ມື້ນີ້ຂໍໃຫ້ພວກເຮົາໃຊ້ເວລາຮ່ວມກັນເພື່ອພິຈາລະນາພະຄຳຂອງພະເຈົ້າ ພາຍໃຕ້ເທດສະໜາໃນຫົວຂໍ້ທີ່ວ່າ ສະຫງ່າລາສີແຫ່ງອານາຈັກສະຫວັນ. ພີ່ນ້ອງບາງຄົນ ເຖິງແມ່ນວ່າຈະເລີ່ມຕົ້ນດ້ວຍຄວາມເຊື່ອພຽງເລັກນ້ອຍ, ແຕ່ກໍໄດ້ຮັບຄວາມເຂົ້າໃຈບາງຢ່າງ ແລະ ໄດ້ປະຕິບັດຕາມຄຳສັ່ງສອນຂອງພະເຈົ້າ ແລະ ຄຳສອນໃນພະຄຳພີດ້ວຍຄວາມເຊື່ອໝັ້ນຢ່າງຍິ່ງ. ໃນຂະນະດຽວກັນ, ກໍຍັງມີພີ່ນ້ອງທີ່ເຂົ້າໃຈຄຳສອນເຫຼົ່ານີ້, ແຕ່ກໍຍັງປະສົບກັບບັນຫາໃນການນຳໄປສູ່ການປະຕິບັດຕາມ. ຂ້າພະເຈົ້າໄດ້ເຫັນຫຼາຍຄົນ ຜູ້ທີ່ຫຼັງຈາກໄດ້ດຳເນີນຊີວິດດ້ວຍຄວາມເຊື່ອໄດ້ໄລຍະໜຶ່ງແລ້ວກໍເລີ່ມຫວັ່ນໄຫວ. ພວກເຂົາໄດ້ລະເລີຍການມາຄຣິສຕະຈັກ ແລະ ຖືກຄອບງຳດ້ວຍວິຖີທາງຂອງໂລກນີ້. ແມ່ນຫຍັງຄືເຫດຜົນທີ່ຄວາມເຊື່ອຂອງພີ່ນ້ອງບາງຄົນລຸກໄໝ້ຂຶ້ນໃນທຸກໆມື້, ໃນຂະນະທີ່ຄວາມເຊື່ອຂອງພີ່ນ້ອງບາງຄົນບໍ່ໄດ້ເປັນເຊັ່ນນັ້ນ? ຄັ້ງໜຶ່ງ, ຂ້າພະເຈົ້າໄດ້ໃຊ້ເວລາເພື່ອໄຕ່ຕອງກ່ຽວກັບຄຳຖາມນີ້, ແລ້ວຄວາມຄິດໜຶ່ງກໍປາກົດຂຶ້ນມາໃນໃຈຂອງຂ້າພະເຈົ້າວ່າ, ນັ້ນກໍຍ້ອນວ່າພວກເຂົາບໍ່ໄດ້ເຂົ້າໃຈກ່ຽວກັບອານາຈັກຂອງພະເຈົ້າຢ່າງແທ້ຈິງ. ຖ້າພວກເຂົາບໍ່ຮູ້ຈັກອານາຈັກຂອງພະເຈົ້າ, ພວກເຂົາກໍບໍ່ສາມາດມີຄວາມຫວັງໃນອານາຈັກນັ້ນ, ທັງບໍ່ສາມາດຝັນເຖິງອານາຈັກນັ້ນໄດ້. ພວກເຂົາມັກຈະເຂົ້າໃຈຜິດຢູ່ສະເໝີວ່າ ສິ່ງຕ່າງໆໃນໂລກນີ້ຄືສິ່ງທີ່ປະສາດສຳຜັດທັງຫ້າຂອງພວກເຂົາສາມາດຮັບຮູ້ໄດ້ ແມ່ນຜົນລວມຂອງຄວາມເປັນຈິງທັງໝົດ. ຫຼາຍຄັ້ງທີ່ພວກເຂົາມັກຈະຮຽນແບບວິຖີຊີວິດຂອງຜູ້ຄົນໃນໂລກນີ້ໂດຍບໍ່ຮູ້ສຶກຕົວ, ໂດຍຄິດກັບຕົນເອງວ່າ ຂ້ອຍຄວນຈະໃຊ້ຊີວິດແບບນີ້ແຫຼະ, ບໍ່ແມ່ນບໍ? ຖ້າພວກເຂົາລ້າຫຼັງ ຫຼື ບ່ຽງເບນໄປຈາກແບບແຜນນັ້ນແມ່ນແຕ່ໜ້ອຍດຽວ, ພວກເຂົາກໍຈະເລີ່ມສົງໄສວ່າ ຂ້ອຍກຳລັງໃຊ້ຊີວິດຜິດວິທີຢູ່ຫຼືບໍ່? ຂ້ອຍຄວນເຮັດສິ່ງນີ້ ແລະ ສິ່ງນັ້ນ ເພື່ອກະກຽມສຳລັບອະນາຄົດຂອງຂ້ອຍຄືກັນກັບຄົນອື່ນໆ ບໍ່ແມ່ນບໍ? ດ້ວຍເຫດນີ້, ພວກເຂົາຄົງຈະເຕັມໄປດ້ວຍຄວາມຄິດທາງໂລກຢ່າງຫຼີກລ່ຽງບໍ່ໄດ້. ຂ້າພະເຈົ້າໄດ້ເຫັນພີ່ນ້ອງຫຼາຍຄົນເຂົ້າໃຈຜິດໂດຍຄິດວ່າ ການບໍ່ດຳເນີນຊີວິດຕາມມາດຕະຖານເຫຼົ່ານັ້ນ ໝາຍຄວາມວ່າຊີວິດຂອງພວກເຂົາຜິດພາດໄປ ແລະ ແມ່ນກະທັ່ງເບິ່ງວ່າຄວາມເຊື່ອທີ່ຈິງໃຈ ແລະ ຕັ້ງໝັ້ນເປັນເໝືອນດັ່ງຄວາມຜິດພາດ. ບັນດາທ່ານ, ເມື່ອສິດຍາພິບານກ່າວບາງສິ່ງສຳລັບພາລະກິດແຫ່ງອານາຈັກສະຫວັນ, ພວກທ່ານອາດຈະຄິດວ່າ, ຂ້ອຍຄິດວ່າເພິ່ນເຕັມໃຈທີ່ຈະເສຍສະຫຼະທຸກສິ່ງ. ຖ້າພວກທ່ານຍອມຮັບມັນເປັນພຽງແຕ່ໃນດ້ານລະດັບສະຕິປັນຍາ ກໍຈະບໍ່ຍືນຍົງ. ເໝືອນດັ່ງເຮືອນທີ່ຖືກສ້າງຂຶ້ນເທິງດິນຊາຍ, ເມື່ອໃດກໍຕາມທີ່ພວກທ່ານປະເຊີນກັບຄວາມຍາກລຳບາກ ຫຼື ການຕໍ່ຕ້ານຂອງຊາຕານ, ພວກທ່ານກໍຈະສັ່ນຄອນ ແລະ ລົ້ມລົງຢ່າງໄວວາ. ພວກເຂົາຕ້ອງຮູ້ວ່າພວກເຂົາແມ່ນໃຜ. ເຖິງແມ່ນວ່າພວກເຂົາບໍ່ສາມາດວັດແທກໂລກທີ່ພະເຈົ້າໄດ້ຊົງສ້າງໄດ້ຢ່າງສົມບູນ, ແຕ່ຢ່າງໜ້ອຍກໍຕ້ອງສາມາດຮັບຮູ້ເຖິງເລື່ອງນີ້ໄດ້. ຂ້າພະເຈົ້າແນ່ໃຈວ່າຂ້າພະເຈົ້າເຄີຍໄດ້ບອກພວກທ່ານມາກ່ອນແລ້ວກ່ຽວກັບຈັກກະວານທີ່ພະເຈົ້າໄດ້ຊົງສ້າງຂຶ້ນ. ບໍ່ວ່າຂ້າພະເຈົ້າໄດ້ບອກພວກທ່ານຫຼາຍສ່ຳໃດ, ພວກທ່ານກໍບໍ່ສາມາດຈິນຕະນາການໄດ້. ບໍ່ແມ່ນບໍ? ເນື່ອງຈາກພວກທ່ານບໍ່ເຫັນມັນ, ພວກທ່ານຈຶ່ງບໍ່ສາມາດເຂົ້າໃຈໄດ້. ທ້າຍທີ່ສຸດແລ້ວ, ພວກເຂົາຍັງບໍ່ທັນໄດ້ສຳຫຼວດໄລຍະທາງທີ່ມີພຽງແຕ່ 20,000 ກິໂລແມັດ ຈາກຂົ້ວໂລກໜຶ່ງໄປຫາອີກຂົ້ວໂລກໜຶ່ງຢ່າງຖືກຕ້ອງເລີຍ. ດັ່ງນັ້ນ, ດ້ວຍຄວາມທີ່ບໍ່ຮູ້ເຖິງຄວາມເປັນຈິງເຫຼົ່ານີ້, ຜູ້ຄົນຈຶ່ງຄາດເດົາຢ່າງຄຸມເຄືອວ່າ ແຜ່ນດິນໂລກນີ້ຕ້ອງກວ້າງໃຫຍ່ໄພສານ. ແຕ່ໃນຄວາມເປັນຈິງແລ້ວ, ທຸກທ່ານ, ເຖິງແມ່ນວ່າພວກທ່ານຈະໄດ້ຄອບຄອງ ແລະ ເພີດເພີນກັບສະຫງ່າລາສີທັງໝົດນັ້ນ, ກໍບໍ່ມີຄ່າຫຍັງເລີຍ. ເປັນຫຍັງຈຶ່ງບໍ່ມີຄ່າຫຍັງເລີຍ? ນັ້ນກໍເພາະວ່າເມື່ອພວກທ່ານເບິ່ງກິດຈະກຳປະຈຳວັນທັງໝົດຂອງຊີວິດໃນໂລກນີ້ຈາກມຸມມອງຂອງຈັກກະວານ, ພວກທ່ານຈະເຫັນໄດ້ວ່າມັນບໍ່ສຳຄັນຫຼາຍສ່ຳໃດ. ນັ້ນແມ່ນເຫດຜົນທີ່ຜູ້ທີ່ເຂົ້າໃຈເລື່ອງນີ້ຢ່າງຖືກຕ້ອງມັກຈະຮູ້ສຶກເຖິງຄວາມວ່າງເປົ່າຕໍ່ຊີວິດໃນໂລກນີ້. ດັ່ງນັ້ນ, ໃນປັນຍາຈານບົດທີ 1 ຂໍ້ທີ 2 ຈຶ່ງມີຄຳກ່າວໄວ້ວ່າ, ປັນຍາຈານໄດ້ເວົ້າວ່າ ອະນິດຈັງ ອະນິດຈັງ. ຊີວິດນີ້ອະນິດຈັງ, ທຸກສິ່ງລ້ວນແຕ່ອະນິດຈັງທັງສິ້ນ. ແມ່ນວ່າກະສັດໂຊໂລມົນໄດ້ເຮັດທຸກສິ່ງເທົ່າທີ່ມະນຸດຄົນໜຶ່ງສາມາດເຮັດໄດ້, ແຕ່ເພິ່ນກໍບໍ່ເຄີຍພົບສິ່ງໃດທີ່ສາມາດເຮັດໃຫ້ຈິດໃຈຂອງເພິ່ນພໍໃຈຢ່າງແທ້ຈິງ ຫຼື ເຮັດໃຫ້ຈິດໃຈຂອງເພິ່ນເຕັມໄປດ້ວຍຄວາມສຸກຢ່າງສົມບູນໄດ້ເລີຍ. ສະນັ້ນໃນມື້ນີ້, ຂໍໃຫ້ພວກເຮົາໄຕ່ຕອງກ່ຽວກັບສະຫວັນນຳກັນ ພາຍໃຕ້ເທດສະໜາໃນຫົວຂໍ້ ສະຫງ່າລາສີແຫ່ງອານາຈັກສະຫວັນ. ຖ້າບຸກຄົນໃດໜຶ່ງບໍ່ມີຄວາມເຊື່ອ ຫຼື ຄວາມເຂົ້າໃຈກ່ຽວກັບສະຫວັນ, ເມື່ອໃດກໍຕາມທີ່ມີຄົນອ້ອມຂ້າງລໍ້ລວງ, ຊັກຈູງ ຫຼື ຫຼອກລວງພວກເຂົາດ້ວຍສິ່ງຂອງຝ່າຍໂລກ, ໃນທີ່ສຸດພວກເຂົາກໍຈະປະຖິ້ມສິ່ງຂອງແຫ່ງສະຫວັນ. ບັນດາທ່ານ, ພວກເຮົາຕ້ອງຮັບຮູ້ວ່າໂລກທີ່ພວກເຮົາອາໄສຢູ່ນີ້ນ້ອຍຫຼາຍສ່ຳໃດ, ເປັນພຽງອານາເຂດທີ່ນ້ອຍໆ, ເຊິ່ງນ້ອຍກວ່າປາຍເຂັມດ້ວຍຊ້ຳ. ໂລກທີ່ພວກເຮົາຈະຕ້ອງເຂົ້າໄປ, ໂລກທີ່ພະເຈົ້າໄດ້ຊົງຈັດຕຽມໄວ້ໃຫ້ພວກເຮົາປົກຄອງນັ້ນ, ບໍ່ແມ່ນໂລກທີ່ຄືກັບແຜ່ນດິນໂລກນີ້. ເມື່ອອັກຄະທູດໂປນໄດ້ເຫັນສະຫງ່າລາສີຂອງສະຫວັນຊັ້ນທີສາມແລ້ວ, ສິ່ງຂອງໃນໂລກນີ້ໄດ້ກາຍເປັນແນວໃດ? ເພິ່ນໄດ້ຖືວ່າສິ່ງເຫຼົ່ານັ້ນເປັນດັ່ງຂີ້ເຫຍື້ອ ໂດຍຄິດວ່າ, ຂ້ອຍໄດ້ຍຶດໝັ້ນຢູ່ກັບສິ່ງເຫຼົ່ານີ້ມາໂດຍຕະຫຼອດ. ຂ້ອຍໄດ້ທຸ່ມເທກຳລັງ, ເວລາ ແລະ ຄວາມມຸ່ງໝັ້ນທັງໝົດຂອງຂ້ອຍໃຫ້ກັບສິ່ງເຫຼົ່ານີ້. ສິ່ງເຫຼົ່ານີ້ສ້າງໄຮ້ຄ່າຢ່າງສິ້ນເຊີງ. ເພື່ອປຸກຄົນອື່ນໃຫ້ເຂົ້າໃຈເຖິງຄວາມຈິງນີ້, ອັກຄະທູດໂປນຈຶ່ງໄດ້ປະກາດດ້ວຍຄວາມກະຕືລືລົ້ນຢ່າງຍິ່ງ. ລາວໄດ້ເຮັດເຊັ່ນນັ້ນ ເພາະເປັນເລື່ອງທີ່ໜ້າເຈັບປວດໃຈສຳລັບລາວ ທີ່ເຫັນຜູ້ຄົນບໍ່ຮູ້ຈັກຄວາມຈິງນີ້. ດັ່ງນັ້ນ, ໃນມື້ນີ້ຂໍໃຫ້ພວກເຮົາຄິດກ່ຽວກັບເລື່ອງນີ້ນຳກັນ. ພວກທ່ານຍັງຈື່ສິ່ງທີ່ຂ້າພະເຈົ້າເຄີຍບອກກ່ຽວກັບເສັ້ນຜ່າສູນກາງຂອງໂລກໄດ້ບໍ່? ເສັ້ນຜ່າສູນກາງຂອງໂລກມີປະມານ 12,700 ກິໂລແມັດ. ຖ້າພວກທ່ານເດີນທາງດ້ວຍລົດທີ່ແລ່ນດ້ວຍຄວາມໄວ 1,000 ກິໂລແມັດຕໍ່ຊົ່ວໂມງ, ພວກທ່ານກໍຈະຂ້າມຜ່ານຈາກສົ້ນໜຶ່ງໄປຫາອີກສົ້ນໜຶ່ງພາຍໃນເວລາພຽງ 12 ຊົ່ວໂມງ. ມັນຊ່າງນ້ອຍຫຼາຍບໍ່ແມ່ນບໍ່? ໜ່ວຍໂລກບໍ່ແມ່ນສະຖານທີ່ທີ່ຍິ່ງໃຫຍ່ເລີຍ. ຢ່າງໃດກໍຕາມ, ໃນຂະນະທີ່ດຳລົງຊີວິດຢູ່ໃນໂລກທີ່ບໍ່ໄດ້ຍິ່ງໃຫຍ່ນີ້, ພວກເຮົາກັບຕັ້ງຄຳຖາມກັບຕົວເອງວ່າ, ສິ່ງທີ່ຍິ່ງໃຫຍ່ທີ່ສຸດໃນໂລກນີ້ແມ່ນຫຍັງ? ອຳນາດໃນໂລກນີ້ແມ່ນຫຍັງ? ຊັບສົມບັດໃນໂລກນີ້ແມ່ນຫຍັງ? ພວກເຮົາມີຄວາມຢາກຮູ້ຢາກເຫັນກ່ຽວກັບສິ່ງເຫຼົ່ານີ້ຢູ່ສະເໝີ ແລະ ພະຍາຍາມທີ່ຈະໄດ້ຮັບ ແລະ ເພີດເພີນກັບສິ່ງເຫຼົ່ານີ້ໃຫ້ຫຼາຍຂຶ້ນຢູ່ຕະຫຼອດເວລາ. ບັນດາທ່ານ, ເມື່ອເຂົ້າສູ່ອານາຈັກສະຫວັນ, ການສະແຫວງຫາທາງໂລກເຫຼົ່ານີ້ຈະກາຍເປັນເລື່ອງຕະຫຼົກຢ່າງແທ້ຈິງ. ເມື່ອເດັກນ້ອຍຫຼິ້ນເຮືອນ້ອຍ, ພວກເຂົາມັກຈະຍຶດຕິດກັບໝໍ້ຂອງຫຼິ້ນ, ບ່ວງຂອງຫຼິ້ນ ແລະ ໄມ້ທູຂອງຫຼິ້ນຂອງພວກເຂົາບໍ່ແມ່ນບໍ? ຖ້າໝູ່ຂອງພວກເຂົາຄົນໃດຄົນໜຶ່ງມາ ແລະ ພະຍາຍາມເອົາໄປອັນໜຶ່ງ ໂດຍເວົ້າວ່າ, ຂ້ອຍຂໍແດ່, ຂໍອັນໜຶ່ງແດ່, ຄວາມວຸ່ນວາຍກໍຈະເກີດຂຶ້ນ. ນັ້ນກໍເພາະວ່າສິ່ງນັ້ນມີຄ່າຫຼາຍກວ່າຊັບສົມບັດສຳລັບເດັກນ້ອຍຄົນນັ້ນ. ຢ່າງໃດກໍຕາມ, ຈາກມຸມມອງຂອງຜູ້ໃຫຍ່ສິ່ງນັ້ນເປັນແນວໃດ? ພວກມັນເປັນສິ່ງທີ່ບໍ່ມີຄ່າແທ້ໆ. ເມື່ອໝູ່ຂໍຂອງຫຼິ້ນອັນໜຶ່ງ, ເຖິງແມ່ນວ່າເດັກຈະມີຫຼາຍອັນ ແລະ ສາມາດແບ່ງປັນໄດ້ງ່າຍ, ແຕ່ເດັກນ້ອຍບໍ່ສາມາດແຍກຈາກຂອງຫຼິ້ນນັ້ນໄດ້. ໃນທຳນອງດຽວກັນ, ເນື່ອງຈາກຈິດໃຈຂອງພວກເຮົາຖືກຈຳກັດຢູ່ໃນພື້ນທີ່ນ້ອຍໆທີ່ເອີ້ນວ່າໂລກນີ້, ພວກເຮົາຈຶ່ງບໍ່ສາມາດເຫັນໂລກອັນກວ້າງໃຫຍ່ໄພສານທີ່ພະເຈົ້າໄດ້ຊົງເປີດເຜີຍໄວ້ຕໍ່ໜ້າພວກເຮົາໄດ້. ດັ່ງນັ້ນ, ເຖິງແມ່ນວ່າພະເຈົ້າໄດ້ຊົງກ່າວວ່າ, ເຮົາຈະນຳພວກເຈົ້າເຂົ້າມາໃນໂລກອັນກວ້າງໃຫຍ່ໄພສານນີ້ ແລະ ເຮັດໃຫ້ພວກເຈົ້າທຸກຄົນປົກຄອງໃນຖານະກະສັດ, ພວກເຮົາກໍມັກຈະບໍ່ເຂົ້າໃຈຄວາມໝາຍ. ດັ່ງນັ້ນ, ພວກເຮົາຈຶ່ງຫຼີກລ່ຽງບໍ່ໄດ້ທີ່ຈະລະເລີຍພະຄຳແຫ່ງພະສັນຍາຂອງພະເຈົ້າທີ່ຊົງກ່າວວ່າ, ຖ້າເຈົ້າຊ່ວຍຈິດວິນຍານໜຶ່ງໃຫ້ພົ້ນ, ສະຫງ່າລາສີຂອງເຈົ້າຈະສ່ອງແສງເໝືອນດັ່ງດວງດາວໃນສະຫວັນຕະຫຼອດໄປ. ບໍ່ວ່າພະເຈົ້າຈະຊົງອະທິບາຍເຖິງສິ່ງເຫຼົ່ານີ້ຢ່າງຈິງໃຈພຽງໃດ, ຜູ້ຄົນກໍຄິດພຽງວ່າສິ່ງເຫຼົ່ານີ້ເປັນພຽງຂໍ້ພະຄຳພີອີກຂໍ້ໜຶ່ງເທົ່ານັ້ນ, ພວກເຂົາບໍ່ສາມາດເຂົ້າໃຈໄດ້ຫຼາຍກວ່ານັ້ນ. ດັ່ງນັ້ນ, ພວກເຂົາຈຶ່ງຖືກຜູກມັດໄວ້ກັບທາງແຫ່ງຄວາມເຊື່ອອັນໂສກເສົ້າ, ບໍ່ສາມາດໄຕ່ຕອງເຖິງຄຳຖາມທີ່ວ່າ, ຈະເກີດຫຍັງຂຶ້ນຖ້າຂ້ອຍບໍ່ສາມາດເຂົ້າສູ່ອານາຈັກສະຫວັນໄດ້? ໃນທີ່ສຸດ, ພວກເຂົາກໍບໍ່ໄດ້ກະກຽມ ຫຼື ກະທຳສິ່ງໃດເລີຍ, ຈົນກະທັ່ງພະເຈົ້າພະບິດາຊົງສະເດັດມາສູ່ໂລກນີ້ເພື່ອພິພາກສາ. ເຖິງແມ່ນວ່າພະຄຳພີຈະສະແດງໃຫ້ເຫັນຢ່າງຊັດເຈນວ່າ ພະອົງຈະຊົງເຮັດຫຍັງເມື່ອພະອົງຊົງສະເດັດມາ, ພວກເຂົາກໍຄິດວ່ານີ້ເປັນພຽງສະຖານະການໃນພະຄຳພີ, ເຊິ່ງຈະແຕກຕ່າງຈາກຄວາມເປັນຈິງຂອງຂ້ອຍ. ນີ້ແມ່ນຍ້ອນວ່າພວກເຂົາບໍ່ຮູ້ກ່ຽວກັບອານາຈັກສະຫວັນ. ເນື່ອງຈາກພວກເຂົາບໍ່ຮູ້ເລື່ອງລາວຂອງອານາຈັກຂອງພະເຈົ້າ, ຄວາມສົນໃຈຂອງພວກເຂົາຈຶ່ງຍັງຄົງຢູ່ໃນໂລກນີ້ເທົ່ານັ້ນ, ຈະເຮັດວິທີໃດຈຶ່ງຈະໄດ້ຮັບຄວາມເຄົາລົບນັບຖືຈາກຄົນອື່ນ, ມີຄວາມສຸກຫຼາຍກວ່າຄົນອື່ນ ແລະ ດຳລົງຊີວິດທີ່ຫຼູຫຼາກວ່າໃນເຮືອນທີ່ໃຫຍ່ກວ່າຄົນອື່ນ. ພວກເຮົາຕ້ອງປັກໃຈໃສ່ອານາຈັກສະຫວັນ. ໃນໂກໂລຊີບົດທີ 3 ມີບັນທຶກໄວ້ວ່າ, ພວກເຈົ້າໄດ້ຖືກບັນດານໃຫ້ເປັນຄືນມາສູ່ຊີວິດກັບພະຄຣິດ, ດັ່ງນັ້ນຈົ່ງຕັ້ງໃຈໃສ່ສິ່ງທີ່ຢູ່ສະຫວັນ. ເມື່ອພວກເຮົາຄິດເຖິງສິ່ງຂອງແຫ່ງສະຫວັນ, ພວກເຮົາຄວນຈະຮູ້ສຶກປີຕິຍິນດີ. ແຕ່ທຸກທ່ານ, ພວກທ່ານຮູ້ສຶກປີຕິຍິນດີຢ່າງແທ້ຈິງບໍ່ທີ່ພວກທ່ານໄດ້ຄອບຄອງຄວາມຈິງນີ້? ບາງຄົນກໍປີຕິຍິນດີສຸດຂີດ, ບາງຄົນກໍປີຕິຍິນດີພໍປະມານ, ບາງຄົນກໍເສີຍໆ ແລະ ບາງຄົນກໍບໍ່ຮູ້ສຶກຫຍັງເລີຍ. ນັ້ນກໍຍ້ອນພວກທ່ານຄິດວ່າຄວາມຈິງນີ້ດີກວ່າຫຼັກຄຳສອນຂອງຄຣິສຕະຈັກອື່ນໆພຽງເລັກນ້ອຍແມ່ນບໍ່? ມື້ໜຶ່ງພວກເຮົາທຸກຄົນກໍຕ້ອງຈາກໂລກນີ້ໄປຢູ່ດີ. ສະນັ້ນ, ຖ້າຂ້ອຍຈະໄປຄຣິສຕະຈັກແບບເສີຍໆ, ໃນທີ່ສຸດແລ້ວທຸກຢ່າງມັນກໍຄົງຈະຮຽບຮ້ອຍເອງ. ບັນດາທ່ານ, ຖ້າພວກທ່ານປະຕິບັດຕໍ່ຄວາມເຊື່ອດ້ວຍແນວຄິດທີ່ບໍ່ຊັດເຈນເຊັ່ນນັ້ນ, ທ່ານຈະຕ້ອງປະເຊີນກັບຊ່ວງເວລາແຫ່ງວິກິດອັນຕະລາຍຢ່າງຫຼີກລ່ຽງບໍ່ໄດ້. ຂໍໃຫ້ພວກເຮົາເບິ່ງນຳກັນໃນມັດທາຍບົດທີ 25 ຂໍ້ທີ 23. ເຈົ້າເຮັດໄດ້ດີ ຄົນໃຊ້ທີ່ດີ ແລະ ສັດຊື່ເອີຍ, ນາຍຂອງລາວກ່າວ. ເຈົ້າຈັດການຢ່າງສັດຊື່ໃນຂອງອັນເລັກນ້ອຍ, ສະນັ້ນເຮົາຈຶ່ງຈະໃຫ້ເຈົ້າຮັບຜິດຊອບດູແລໃນຂອງອັນໃຫຍ່ໆ. ຈົ່ງມາຮ່ວມຊົມຊື່ນຍິນດີກັບເຮົາເຖີດ. ຕໍ່ມາຄົນໃຊ້ຜູ້ທີ່ໄດ້ຮັບຫຼຽນຄຳ 100 ກໍເຂົ້າມາ ແລະ ເວົ້າວ່າ, ນາຍເອີຍ, ຜູ້ຂ້າຮູ້ວ່າທ່ານເປັນຄົນເຂັ້ມງວດ, ທ່ານເກັບກ່ຽວເອົາຜົນໃນບ່ອນທີ່ທ່ານບໍ່ໄດ້ເພາະປູກ, ທ່ານຮວບຮວມເອົາຜົນລະປູກໃນບ່ອນທີ່ທ່ານບໍ່ໄດ້ຫວ່ານເມັດພືດລົງ. ຜູ້ຂ້າຢ້ານ, ສະນັ້ນຜູ້ຂ້າຈຶ່ງເອົາຫຼຽນຄຳທີ່ທ່ານມອບໃຫ້ໄປຝັງດິນໄວ້. ເບິ່ງ, ແມ່ນນີ້ເດຫຼຽນຄຳຂອງທ່ານ. ຄົນໃຊ້ທີ່ຊົ່ວຊ້າ ແລະ ກຽດຄ້ານເອີຍ, ນາຍຂອງລາວກ່າວ, ເຈົ້າຮູ້ວ່າເຮົາເກັບກ່ຽວເອົາຜົນໃນບ່ອນທີ່ເຮົາບໍ່ໄດ້ເພາະປູກ ແລະ ຮວບຮວມເອົາຜົນລະປູກໃນບ່ອນທີ່ເຮົາບໍ່ໄດ້ຫວ່ານເມັດພືດລົງບໍ? ຄັນຊັ້ນເຈົ້າຄວນເອົາຫຼຽນຄຳຂອງເຮົາໄປຝາກໄວ້ກັບທະນາຄານ, ແລ້ວເຮົາກໍຈະໄດ້ຫຼຽນຄຳນັ້ນຄືນພ້ອມດ້ວຍດອກເບ້ຍເມື່ອເຮົາກັບມາ. ບັດນີ້ຈົ່ງເອົາຫຼຽນຄຳນຳມັນມາຄືນ ແລະ ມອບໃຫ້ຜູ້ທີ່ມີຫຼຽນຄຳ 1000 ຫຼຽນ. ເພາະທຸກຄົນທີ່ມີຢູ່ແລ້ວຈະໄດ້ຮັບຫຼາຍຍິ່ງຂຶ້ນ, ເພື່ອວ່າລາວຈະໄດ້ມີຢ່າງເຕັມລົ້ນ, ແຕ່ຜູ້ທີ່ບໍ່ມີຫຍັງເລີຍນັ້ນ, ແມ່ນແຕ່ສິ່ງທີ່ຕົນມີຢູ່ແລ້ວເລັກນ້ອຍກໍຈະຖືກເອົາໄປເສຍຈາກລາວ. ສ່ວນຄົນໃຊ້ຜູ້ບໍ່ມີປະໂຫຍດຜູ້ນີ້ຈົ່ງໂຍນອອກໄປຂ້າງນອກໃນຄວາມມືດ. ໃນທີ່ນັ້ນລາວຈະຮ້ອງໄຫ້ ແລະ ຂົບແຂ້ວຄ້ຽວຟັນ. ເປັນຫຍັງຄົນເຫຼົ່ານີ້ຈຶ່ງຮ້ອງໄຫ້ ແລະ ຂົບແຂ້ວຄ້ຽວຟັນບໍ? ພວກເຂົາຮ້ອງໄຫ້ ແລະ ຂົບແຂ້ວຄ້ຽວຟັນ ເພາະວ່າພວກເຂົາຖືກກີດກັນອອກຈາກສະຫງ່າລາສີແຫ່ງອານາຈັກສະຫວັນ. ພວກເຮົາບໍ່ສາມາດເຂົ້າໃຈຢ່າງສົມບູນເຖິງຄວາມຍິ່ງໃຫຍ່ຂອງສະຫງ່າລາສີແຫ່ງອານາຈັກສະຫວັນໄດ້, ເພາະມີກ່າວໄວ້ວ່າເປັນສິ່ງທີ່ພວກເຮົາບໍ່ເຄີຍຄິດວ່າເປັນໄປໄດ້. ເວົ້າກັນວ່າເສັ້ນຜ່າສູນກາງຂອງໂລກແມ່ນປະມານ 12,700 ກິໂລແມັດ ແລະ ເສັ້ນຜ່າສູນກາງຂອງດວງອາທິດນັ້ນ ເວົ້າກັນວ່າມີຂະໜາດປະມານ 1,400,000 ກິໂລແມັດ. ຖ້າດວງອາທິດມີຂະໜາດ 100 ແມັດ, ໂລກກໍຈະມີຂະໜາດນ້ອຍກວ່າ 1 ແມັດແມ່ນບໍ່? ໂລກຂອງພວກເຮົາແມ່ນນ້ອຍຢ່າງແທ້ຈິງ. ນີ້ຍັງບໍ່ແມ່ນທັງໝົດເທື່ອ. ດວງດາວຕ່າງໆເຊັ່ນ ເດເນບ ແລະ ວີວາຍ ແຄນິສ ເມເຈີຣິສ ມີຂະໜາດໃຫຍ່ເກີນກວ່າທີ່ຈະນຳມາປຽບທຽບກັບໂລກໄດ້. ໂລກບໍ່ມີຂະໜາດເທົ່າກັບເມັດຂີ້ຝຸ່ນດ້ວຍຊ້ຳ. ໃນຈັກກະວານອັນກວ້າງໃຫຍ່ໄພສານເຊັ່ນນີ້, ມີດວງດາວ ແລະ ກຸ່ມກາແລັກຊີຈຳນວນຫຼວງຫຼາຍນັບບໍ່ຖ້ວນທີ່ບໍ່ສາມາດຈິນຕະນາການໄດ້. ຜູ້ຄົນກ່າວວ່າເຖິງແມ່ນວ່າວິທະຍາສາດສະໄໝໃໝ່ຈະລະດົມເຄື່ອງມືທາງແສງທີ່ທັນສະໄໝທັງໝົດມາໃຊ້ ເຊັ່ນ ກ້ອງໂທລະທັດອາວະກາດຮັບເບິນ, ພວກເຂົາກໍຍັງບໍ່ສາມາດວັດແທກຂະໜາດອັນມະຫາສານຂອງມັນໄດ້. ຢ່າງໃດກໍຕາມ, ພະເຈົ້າໄດ້ຊົງເຮັດຫຍັງເພື່ອພວກເຮົາ? ພະອົງໄດ້ຊົງເປີດເຜີຍວ່າໂລກແບບນີ້ມີຢູ່ຈິງ, ຄືໂລກທີ່ພະອົງໄດ້ຊົງກະກຽມໄວ້ສຳລັບບັນດາລູກທີ່ຮັກຂອງພະອົງ. ຜູ້ທີ່ເຊື່ອໃນສິ່ງນີ້ຈະແລ່ນແຂ່ງຂັນດ້ວຍຄວາມພາກພຽນເໝືອນດັ່ງອັກຄະທູດໂປນ. ຖ້າພວກເຮົາມີຊີວິດຢູ່ກໍມີຊີວິດຢູ່ເພື່ອພະຜູ້ເປັນເຈົ້າ, ແລະ ຖ້າພວກເຮົາຕາຍໄປກໍຕາຍໄປເພື່ອພະຜູ້ເປັນເຈົ້າ. ຫຼັງຈາກທີ່ໂປນໄດ້ເຫັນສະຫງ່າລາສີແຫ່ງອານາຈັກສະຫວັນ, ແມ່ນແຕ່ສະຫວັນຊັ້ນທີສາມ, ເລື່ອງທາງໂລກເຊັ່ນການແຕ່ງງານກໍກາຍເປັນເລື່ອງຮອງສຳລັບລາວ, ແລະ ຄວາມຮູ້ອັນກວ້າງຂວາງທີ່ລາວໄດ້ສະສົມມາກໍກາຍເປັນສິ່ງທີ່ໄຮ້ຄວາມໝາຍສຳລັບລາວເຊັ່ນກັນ. ເຖິງແມ່ນວ່າບຸກຄົນໃດໜຶ່ງຈະໄດ້ຮັບການຍົກຍ້ອງຈາກຄົນທັງໂລກວ່າເປັນບຸກຄົນທີ່ຍິ່ງໃຫຍ່ທີ່ສຸດໃນໂລກ, ແຕ່ຈາກມຸມມອງຂອງຈັກກະວານອັນກວ້າງໃຫຍ່ໄພສານແລ້ວ ກໍເປັນເໝືອນດັ່ງກັບເດັກນ້ອຍທີ່ຫຼິ້ນເຮືອນ້ອຍແລ້ວປະກາດວ່າ, ຂ້ອຍເປັນກະສັດ. ຂ້ອຍເກັ່ງທີ່ສຸດ. ເຈົ້າຕ້ອງກົ້ມຄາບເຄົາລົບແກ່ຂ້ອຍ. ເມື່ອຜູ້ໃຫຍ່ເບິ່ງສິ່ງນີ້ ກໍເບິ່ງວ່າເປັນເລື່ອງໄຮ້ສາລະບໍ່ແມ່ນບໍ? ເນື່ອງຈາກອານາຈັກສະຫວັນເປັນໂລກດັ່ງເຊັ່ນນັ້ນ, ຈຶ່ງມີກ່າວໄວ້ແນວໃດກ່ຽວກັບຜູ້ທີ່ບໍ່ສາມາດເຂົ້າໄປທີ່ນັ້ນໄດ້? ຕອນນັ້ນຂ້ອຍໜ້າຈະເຮັດວຽກໃຫ້ໜັກກວ່ານີ້. ຂ້ອຍໜ້າຈະມີຄວາມຫວັງທີ່ຍິ່ງໃຫຍ່ກວ່ານີ້ຕໍ່ສະຫວັນ. ທຸກຄົນຈະຕ້ອງເສຍໃຈກັບເວລາທີ່ພວກເຂົາເສຍໄປຢ່າງແນ່ນອນ. ຕົວຢ່າງເຊັ່ນ, ເສັ້ນຜ່າສູນກາງຂອງລະບົບສຸລິຍະຂອງພວກເຮົາແມ່ນປະມານ 9,000 ລ້ານກິໂລແມັດ. ເວົ້າກັນວ່າເສັ້ນຜ່າສູນກາງຂອງກາແລັກຊີຂອງພວກເຮົາແມ່ນປະມານ 946,000 ລ້ານລ້ານກິໂລແມັດ. ພວກເຮົາບໍ່ສາມາດເຂົ້າໃຈຕົວເລກດັ່ງກ່າວໄດ້ຢ່າງແທ້ຈິງ, ເພາະວ່າພວກເຮົາບໍ່ມີປະສົບການໃດທີ່ຈະໃຊ້ວັດແທກມັນໄດ້. ພວກເຮົາສາມາດຄິດໄດ້ພຽງແຕ່ວ່າ, ຂ້ອຍຄິດວ່ານັ້ນແມ່ນຄ່າຂອງມັນ. ໃນຂະໜາດເທົ່ານີ້, ໂລກໄດ້ຖືກຫຼຸດລົງໃຫ້ກາຍເປັນສິ່ງທີ່ນ້ອຍກວ່າເມັດຝຸ່ນລະອອງລະອຽດເທົ່ານັ້ນ. ເວົ້າອີກຢ່າງໜຶ່ງວ່າ ຄືກັບວ່າມັນບໍ່ໄດ້ດຳລົງຢູ່ເລີຍ. ບັນດາທ່ານ, ພວກທ່ານສາມາດຈິນຕະນາການໄດ້ບໍ່? ເມື່ອໄດ້ຍິນຄຳອະທິບາຍດ້ວຍຄຳເວົ້າເທົ່ານັ້ນ, ມັນງ່າຍທີ່ຈະຄິດວ່າໂລກແບບນັ້ນຄົງຈະມີຢູ່ແທ້. ແຕ່ເມື່ອອັກຄະທູດໂປນໄດ້ເຫັນສະຫວັນຊັ້ນທີສາມ, ລາວເກືອບຈະເປັນລົມ. ຂ້າພະເຈົ້າຄິດວ່າໂລກທີ່ຂ້າພະເຈົ້າຮູ້ຈັກນັ້ນແມ່ນທຸກສິ່ງທຸກຢ່າງ, ແຕ່ກໍໄດ້ຄົ້ນພົບວ່າໂລກທີ່ກວ້າງໃຫຍ່ໄພສານ ແລະ ງົດງາມເຊັ່ນນີ້ມີຢູ່ແທ້. ພະເຈົ້າໄດ້ຊົງສັນຍາເຖິງໂລກນັ້ນກັບພວກເຮົາ. ເມື່ອເປັນເຊັ່ນນີ້ແລ້ວ, ສິ່ງຂອງຕ່າງໆໃນໂລກນີ້ຈະດຶງດູດຄວາມສົນໃຈຂອງພວກເຮົາໄດ້ແນວໃດ? ເຖິງແມ່ນວ່າພວກເຮົາຈະອຸທິດຕົນເອງຢ່າງເຕັມທີ່ເພື່ອສະແຫວງຫາສິ່ງທີ່ຢູ່ເບື້ອງເທິງ, ເວລາທີ່ພວກເຮົາໄດ້ຮັບໃນຊີວິດນີ້ກໍຍັງບໍ່ພຽງພໍຢ່າງໜ້າເສຍດາຍ. ນັ້ນຈຶ່ງເປັນເຫດຜົນທີ່ບັນທຶກໄວ້ວ່າ, ການຖືກຄວບຄຸມໂດຍສັນດານມະນຸດກໍຄືຄວາມຕາຍ, ການຖືກຄວບຄຸມໂດຍພະວິນຍານກໍຄືຊີວິດນິລັນ, ບໍ່ແມ່ນບໍ? ດັ່ງນັ້ນ, ສິ່ງທີ່ບໍ່ເຄີຍເຫັນ ຫຼື ບໍ່ເຄີຍຍິນ, ສິ່ງທີ່ບໍ່ເຄີຍຄິດວ່າເປັນໄປໄດ້, ແມ່ນສິ່ງນັ້ນທີ່ພະເຈົ້າໄດ້ຕຽມໄວ້ໃຫ້ແກ່ພວກເຮົາ. ສິ່ງນັ້ນແມ່ນຢູ່ເໜືອຈິນຕະນາການຂອງພວກເຮົາ. ຈົ່ງລອງພິຈາລະນາເບິ່ງກາແລັກຊີທາງຊ້າງເຜືອກຂອງພວກເຮົາມີເສັ້ນຜ່າສູນກາງ 100,000 ປີແສງ. ພວກເຮົາບໍ່ສາມາດແມ່ນແຕ່ຈິນຕະນາການເຖິງໄລຍະທາງໄປເຖິງຂອບກາແລັກຊີຂອງພວກເຮົາໄດ້, ແຕ່ພື້ນທີ່ອັນກວ້າງໃຫຍ່ໄພສານນີ້ກໍເປັນພຽງສິ່ງເລັກນ້ອຍເມື່ອທຽບກັບຈັກກະວານທັງໝົດ. ພະເຈົ້າຈະຊົງໂສກເສົ້າພຽງໃດ ເມື່ອບັນດາລູກຂອງພະອົງບໍ່ຮູ້ຈັກໂລກອັນກວ້າງໃຫຍ່ໄພສານ ແລະ ສະຫງ່າລາສີນີ້ທີ່ພະອົງໄດ້ຊົງຈັດຕຽມໄວ້. ສິ່ງທີ່ພະເຈົ້າໄດ້ຊົງກະກຽມໄວ້ ແລະ ປະທານໃຫ້ແກ່ບັນດາລູກຂອງພະອົງນັ້ນ ຊ່າງງົດງາມ ແລະ ສະຫງ່າລາສີຫຼາຍ, ແຕ່ພວກເຂົາບໍ່ສາມາດແມ່ນແຕ່ຈະຈິນຕະນາການອອກໄດ້, ບໍ່ຕ້ອງເວົ້າເຖິງການຝັນເຖິງເລີຍ. ພວກເຂົາຄິດວ່າ ຂ້ອຍມີທີ່ດິນຕອນນ້ອຍໆຢູ່ໃນຊົນນະບົດ. ຖ້າຂ້ອຍໄດ້ໄປຢູ່ທີ່ນັ້ນຄົງຈະມີຄວາມສຸກຫຼາຍກວ່ານີ້ ບໍ່ແມ່ນບໍ? ເນື່ອງຈາກຄວາມຄິດຂອງພວກເຂົາຖືກຈຳກັດຢູ່ໃນໂລກນີ້, ພວກເຂົາຈຶ່ງຂາດຄວາມເຊື່ອໝັ້ນ ເຖິງແມ່ນວ່າເຫັນພະຄຳຂອງພະເຈົ້າແລ້ວກໍຕາມ. ເຖິງແມ່ນວ່າພະເຈົ້າໄດ້ຊົງສັນຍາວ່າ ພະອົງຈະຊົງປະທານພະພອນເຊັ່ນນັ້ນໃຫ້ຖ້າພວກເຂົາປະຕິບັດຕາມພະປະສົງຂອງພະອົງ, ແຕ່ພວກເຂົາກໍບໍ່ໄດ້ເຮັດເຊັ່ນນັ້ນ. ບັນດາທ່ານ, ໜຶ່ງໃນເຫດຜົນທີ່ອັກຄະທູດໂປນໄດ້ກາຍເປັນຜູ້ບຸກເບີກຂ່າວປະເສີດທີ່ຍິ່ງໃຫຍ່ເຊັ່ນນັ້ນ ກໍຄືພະເຈົ້າໄດ້ຊົງສະແດງໃຫ້ລາວເຫັນສະຫງ່າລາສີຂອງສະຫວັນຊັ້ນທີສາມພຽງແຕ່ບຶດດຽວ. ເມື່ອລາວໄດ້ເຫັນສິ່ງນັ້ນ, ລາວເກືອບຈະເປັນລົມ. ພະເຈົ້າໄດ້ຊົງກະກຽມໂລກເຊັ່ນນີ້ໄວ້ໃຫ້ແກ່ພວກເຮົາຢ່າງແທ້ຈິງ. ນັ້ນແມ່ນປະຕິກິລິຍາຂອງລາວ, ເຖິງແມ່ນວ່າລາວໄດ້ເຫັນພຽງສ່ວນນ້ອຍໆໃນຊົ່ວຂະນະໜຶ່ງເທົ່ານັ້ນ. ບັນດາທ່ານ, ໂລກທີ່ເກີນກວ່າຈິນຕະນາການຂອງມະນຸດເຮົາໄດ້ຖືກກະກຽມໄວ້ໃຫ້ແກ່ພວກເຮົາແລ້ວ. ເຖິງແມ່ນວ່າພະເຈົ້າໄດ້ຊົງສະແດງໃຫ້ອັກຄະທູດໂຢຮັນເຫັນ, ລາວກໍບໍ່ສາມາດອະທິບາຍອອກມາເປັນຄຳເວົ້າຂອງມະນຸດໄດ້. ລາວສາມາດຂຽນໄດ້ພຽງວ່າ ມີບັນລັງຂອງພະເຈົ້າ, ມີຝູງທູດສະຫວັນຢ່າງຫຼວງຫຼາຍອ້ອມຮອບຢູ່ທຸກຫົນທຸກແຫ່ງ, ແລະ ພວກເຂົາກໍຮ້ອງຢູ່ຕະຫຼອດທັງເວັນທັງຄືນຢ່າງບໍ່ຢຸດເຊົາວ່າ ບໍລິສຸດ, ບໍລິສຸດ, ບໍລິສຸດ. ໃຜສາມາດອະທິບາຍໂລກເຊັ່ນນັ້ນໄດ້? ໃຜຈະສາມາດຊອກຫາຄຳເວົ້າໃດມາອະທິບາຍສິ່ງນີ້ໄດ້? ພວກເຮົາຕ້ອງໄຕ່ຕອງຄວາມຈິງເຫຼົ່ານີ້ຢ່າງເລິກເຊິ່ງ, ເພາະພະເຈົ້າໄດ້ຊົງເຮັດໃຫ້ພວກເຮົາເປັນດັ່ງທີ່ພວກເຮົາເປັນໃນທຸກມື້ນີ້, ຜ່ານຄວາມຮັກ ແລະ ຄວາມເສຍສະຫຼະອັນສັກສິດຂອງພະອົງ, ເຖິງແມ່ນວ່າພວກທ່ານ ແລະ ຂ້າພະເຈົ້າບໍ່ສົມຄວນ ເນື່ອງຈາກບາບໃນອະດີດຂອງພວກເຮົາ. ຈະເປັນແນວໃດຖ້າພວກເຮົາຄິດເຖິງພຽງແຕ່ສິ່ງທີ່ພວກເຮົາເຫັນໄດ້ໃນໂລກນີ້? ພວກເຮົາເຫັນພຽງແຕ່ເຮືອນຂອງເພື່ອນບ້ານເທົ່ານັ້ນ, ເຖິງແມ່ນວ່າພວກເຮົາຈະເດີນທາງໄປຊາຍຝັ່ງຕາເວັນອອກເພື່ອເບິ່ງຕາເວັນຂຶ້ນໃນມື້ປີໃໝ່, ພວກເຮົາກໍຍັງຄົງເຄື່ອນທີ່ຢູ່ພາຍໃນຂອບເຂດ 12,700 ກິໂລແມັດຂອງດາວເຄາະດວງນີ້. ບໍ່ແມ່ນບໍ? ໂລກນີ້ບໍ່ແມ່ນທັງໝົດທີ່ມີຢູ່. ເມື່ອເບິ່ງໂລກນີ້ຈາກພາຍນອກໂລກ, ພວກເຮົາຈະຄິດວ່າ ໂອ້, ຂ້ອຍເຄີຍອາໄສຢູ່ໃນສະຖານທີ່ທີ່ນ້ອຍແບບນີ້ບໍ? ຄົນເຮົາຈະສາມາດເອີ້ນສິ່ງນັ້ນວ່າດວງດາວໄດ້ບໍ? ນັ້ນແມ່ນສະຖານທີ່ທີ່ພວກເຮົາກຳລັງອາໄສຢູ່. ນັ້ນແມ່ນເຫດຜົນທີ່ພະເຢຊູຊົງກ່າວວ່າ ໃນຜາສາດແຫ່ງພະບິດາຂອງເຮົາມີບ່ອນຢູ່ຫຼາຍບ່ອນ. ເນື່ອງຈາກອານາຈັກຂອງພະເຈົ້າຄືໂລກທີ່ພວກເຮົາຈະກັບຄືນໄປນັ້ນ ມີສະຫງ່າລາສີ ແລະ ສວຍງາມເກີນກວ່າທີ່ຈະເວົ້າອອກມາເປັນຖ້ອຍຄຳໄດ້, ພະເຈົ້າໄດ້ຊົງກ່າວວ່າແນວໃດ? ເຖິງແມ່ນວ່າເຮົາບອກພວກທ່ານ, ພວກທ່ານກໍບໍ່ສາມາດຈິນຕະນາການໄດ້. ດັ່ງນັ້ນ, ເຮົາຈະສະແດງໃຫ້ພວກທ່ານເຫັນທາງໄປສູ່ອານາຈັກສະຫວັນ, ດັ່ງນັ້ນ, ຈົ່ງມາເບິ່ງດ້ວຍຕົນເອງເຖີດ. ນີ້ແມ່ນເຫດຜົນທີ່ພະເຈົ້າໄດ້ຊົງຕັ້ງຂໍ້ຄຳສັ່ງ, ລະບຽບການ ແລະ ກົດໝາຍຂອງພະອົງ ເພື່ອສະແດງໃຫ້ພວກເຮົາເຫັນທາງໄປສູ່ອານາຈັກສະຫວັນ, ບໍ່ແມ່ນບໍ? ພະເຈົ້າໄດ້ຊົງສັນຍາເຖິງໂລກແຫ່ງສະຫງ່າລາສີນີ້ກັບພວກເຮົາ ໂດຍຊົງປະທານຄວາມຝັນ ແລະ ຄວາມຫວັງແກ່ພວກເຮົາ. ແຕ່ພວກເຮົາຕ້ອງຖາມຕົນເອງວ່າ ໃນໂລກນີ້ພວກເຮົາວາງຄວາມຫວັງຂອງພວກເຮົາໄວ້ຢູ່ໃສກັນແທ້? ນີ້ມັກຈະເປັນຄວາມຈິງທີ່ໜ້າເສົ້າໃຈຢ່າງແທ້ຈິງ. ຂໍໃຫ້ພວກເຮົາເບິ່ງນຳກັນໃນ 1 ໂກລິນໂທ ບົດທີ 2 ຂໍ້ທີ 8. ບໍ່ມີຜູ້ປົກຄອງຄົນໃດໃນໂລກນີ້ໄດ້ຮູ້ຈັກປັນຍານີ້. ຖ້າເຂົາໄດ້ຮູ້ຈັກ, ເຂົາຄົງບໍ່ໄດ້ຄຶງພະຜູ້ເປັນເຈົ້າອົງຊົງສະຫງ່າລາສີທີ່ໄມ້ກາງແຂນ. ຢ່າງໃດກໍຕາມ, ດັ່ງທີ່ມີຂຽນໄວ້ໃນພະຄຳພີວ່າ, ສິ່ງທີ່ມະນຸດບໍ່ເຄີຍເຫັນ ຫຼື ບໍ່ເຄີຍຍິນ, ສິ່ງທີ່ມະນຸດບໍ່ເຄີຍຄິດວ່າເປັນໄປໄດ້, ແມ່ນສິ່ງນັ້ນທີ່ພະເຈົ້າໄດ້ຕຽມໄວ້ໃຫ້ແກ່ຄົນທັງຫຼາຍທີ່ຮັກພະອົງ. ແຕ່ວ່າແມ່ນສຳລັບພວກເຮົາທີ່ພະເຈົ້າໄດ້ເປີດເຜີຍຄວາມເລິກລັບຂອງພະອົງໂດຍທາງພະວິນຍານ. ແທ້ຈິງແລ້ວ, ພະວິນຍານຍັງຮູ້ທຸກສິ່ງແມ່ນແຕ່ແຜນການອັນເລິກລັບທີ່ພະເຈົ້າໄດ້ເຊື່ອງໄວ້. ແມ່ນຈິດວິນຍານພາຍໃນມະນຸດເອງເທົ່ານັ້ນທີ່ຮູ້ທຸກສິ່ງກ່ຽວກັບມະນຸດຜູ້ນັ້ນ. ໃນທຳນອງດຽວກັນ, ແມ່ນພະວິນຍານຂອງພະເຈົ້າເອງເທົ່ານັ້ນທີ່ຮູ້ທຸກສິ່ງກ່ຽວກັບພະເຈົ້າ. ພວກເຮົາບໍ່ໄດ້ຮັບວິນຍານຂອງໂລກນີ້, ແຕ່ພວກເຮົາໄດ້ຮັບພະວິນຍານທີ່ຖືກສົ່ງມາຈາກພະເຈົ້າ, ເພື່ອວ່າພວກເຮົາຈະຮູ້ທຸກສິ່ງທີ່ພະເຈົ້າໄດ້ໂຜດໃຫ້ນັ້ນ. ດັ່ງນັ້ນ ແລະ ພວກເຮົາຈຶ່ງບໍ່ກ່າວດ້ວຍຖ້ອຍຄຳເຊິ່ງສັ່ງສອນໂດຍປັນຍາຂອງມະນຸດ, ແຕ່ດ້ວຍຖ້ອຍຄຳເຊິ່ງສັ່ງສອນໂດຍພະວິນຍານ, ດັ່ງທີ່ພວກເຮົາອະທິບາຍຄວາມຈິງຝ່າຍຈິດວິນຍານໃຫ້ແກ່ຄົນທີ່ມີພະວິນຍານ. ຍ້ອນບໍ່ເຂົ້າໃຈຄວາມຈິງນີ້, ຜູ້ຄົນຈຶ່ງຍັງຄົງຍຶດຕິດຢູ່ກັບໂລກນີ້ ໂດຍຄິດວ່າ, ຖ້າຂ້ອຍເຮັດສິ່ງນີ້, ຂ້ອຍຈະໄດ້ຮັບອຳນາດອັນຍິ່ງໃຫຍ່ ແລະ ຖ້າຂ້ອຍເຮັດສິ່ງນັ້ນ, ຂ້ອຍຈະໄດ້ຮັບຄວາມສຸກຫຼວງຫຼາຍ. ນີ້ແມ່ນສິ່ງທີ່ຊາຕານພະຍາຍາມເຮັດໃຫ້ຄວາມສົນໃຈທັງໝົດຂອງພວກເຂົາຈົດຈ່ອຢູ່. ມັນເຮັດສິ່ງນີ້ເພື່ອກີດກັນພວກເຂົາບໍ່ໃຫ້ເຫັນສິ່ງຕ່າງໆໃນສະຫວັນ. ພະເຈົ້າຊົງສະເດັດມາສູ່ໂລກນີ້ເພື່ອເປີດຕາຂອງພວກເຂົາໃຫ້ເຫັນສະຫວັນ ບໍ່ແມ່ນບໍ? ຂໍໃຫ້ພວກເຂົາສືບຕໍ່ເບິ່ງໃນຂໍ້ທີ 14. ຄົນທີ່ບໍ່ມີພະວິນຍານຂອງພະເຈົ້າຮັບຂອງປະທານໃຫ້ທີ່ມາຈາກພະວິນຍານກໍບໍ່ໄດ້, ລາວເຫັນວ່າເປັນເລື່ອງໂງ່ສຳລັບຕົນ. ພວກເຂົາປະກາດຢ່າງກະຕືລືລົ້ນ, ສັ່ງສອນພະຄຳຢ່າງພາກພຽນ ແລະ ອະທິຖານຢ່າງຈິງຈັງ. ເມື່ອເຫັນວິຖີຊີວິດແບບນີ້, ຄົນທັງຫຼາຍໃນໂລກນີ້ມັກຈະເວົ້າສິ່ງຕ່າງໆເຊັ່ນ, ຄົນເຫຼົ່ານັ້ນຖືກຄອບງຳໂດຍຄຣິສຕະຈັກຂອງພວກເຂົາຢ່າງສິ້ນເຊີງ. ນັ້ນແມ່ນເຫດຜົນທີ່ອັກຄະທູດໂປນໄດ້ປະກາດວ່າ, ແທ້ຈິງແລ້ວ, ຕາບໃດທີ່ຂ້ອຍຍັງມີຊີວິດຢູ່, ຂ້ອຍກໍຈະມີຊີວິດຢູ່ເພື່ອອົງພະຜູ້ເປັນເຈົ້າ. ອັກຄະທູດໂປນໄດ້ເຫັນສະຫງ່າລາສີທີ່ນິລັນຂອງສະຫວັນຊັ້ນທີສາມ. ລາວມີວິໄສທັດທີ່ແຕກຕ່າງຈາກຜູ້ຄົນທັງຫຼາຍທີ່ດຳລົງຊີວິດໂດຍຈົດຈ່ອຢູ່ກັບສິ່ງຕ່າງໆໃນໂລກນີ້. ດັ່ງນັ້ນ, ລາວຈຶ່ງໄດ້ເຮັດວຽກຢ່າງພາກພຽນ ແລະ ສັດຊື່ເພື່ອຂ່າວປະເສີດຂອງພະເຈົ້າ ບໍ່ແມ່ນບໍ? ຜູ້ຄົນຈະອ້ອນວອນລາວວ່າ, ຖ້າທ່ານໄປທີ່ນັ້ນ, ພວກເຂົາກຳລັງລໍຖ້າຈັບກຸມ ແລະ ຂ້າທ່ານ. ສະນັ້ນ, ກະລຸນາຢ່າໄປ. ລາວຈະເວົ້າວ່າ, ຂ້ອຍຕຽມພ້ອມບໍ່ແມ່ນແຕ່ໃຫ້ເຂົາມັດຂ້ອຍໃນກຸງເຢຣູຊາເລັມເທົ່ານັ້ນ, ແຕ່ພ້ອມທີ່ຈະຕາຍຢູ່ໃນທີ່ນັ້ນອີກດ້ວຍ ເພື່ອເຫັນແກ່ພະເຢຊູເຈົ້າ. ນັ້ນກໍຍ້ອນວ່າລາວຮູ້ຈັກເຖິງສະຫງ່າລາສີແຫ່ງສະຫວັນ. ຂໍໃຫ້ມາເບິ່ງໃນຂໍ້ທີ 14. ຄົນທີ່ບໍ່ມີພະວິນຍານຂອງພະເຈົ້າຮັບຂອງປະທານໃຫ້ທີ່ມາຈາກພະວິນຍານກໍບໍ່ໄດ້, ລາວເຫັນວ່າເປັນເລື່ອງໂງ່ສຳລັບຕົນ, ລາວບໍ່ສາມາດເຂົ້າໃຈ, ເພາະວ່າທີ່ຈະເຂົ້າໃຈສິ່ງເຫຼົ່ານັ້ນໄດ້ກໍຕ້ອງອາໄສພະວິນຍານ. ຄົນທີ່ມີພະວິນຍານຂອງພະເຈົ້າກໍສາມາດສັງເກດຮູ້ຄຸນຄ່າຂອງທຸກສິ່ງ, ແຕ່ບໍ່ມີໃຜສາມາດສັງເກດຮູ້ລາວ. ດັ່ງທີ່ມີຂຽນໄວ້ໃນພະຄຳພີວ່າ, ໃຜຮູ້ຄວາມຄິດຂອງພະຜູ້ເປັນເຈົ້າເດ? ໃຜສາມາດໃຫ້ຄຳປຶກສາແກ່ພະອົງໄດ້? ແຕ່ພວກເຮົາມີຄວາມຄິດຂອງພະຄຣິດ. ບັນດາທ່ານ, ມີຄຳກ່າວໄວ້ບໍ່ວ່າ ສິ່ງທີ່ພະເຈົ້າໄດ້ຊົງຈັດຕຽມໄວ້ໃຫ້ພວກເຮົານັ້ນ ສາມາດວັດແທກໄດ້ໂດຍມະນຸດ? ພວກເຮົາຕ້ອງບໍ່ສະແດງໃຫ້ພະເຈົ້າເຫັນພຽງແຕ່ການຜິດຖຽງກັນທີ່ເລັກໆນ້ອຍໆເຊັ່ນນີ້, ຄືການປຽບທຽບຕົນເອງກັບຄົນອື່ນ, ເໝືອນດັ່ງໝາກໂອກທີ່ປຽບທຽບກັນເລື່ອງຄວາມສູງ. ເມື່ອເບິ່ງຈັກກະວານຕາມທີ່ພະເຈົ້າໄດ້ຊົງກ່າວໄວ້, ພວກເຮົາກໍສາມາດດຳລົງຊີວິດຢູ່ໃນໂລກນີ້ ໂດຍຍອມຜ່ອນສັ້ນຜ່ອນຍາວແກ່ຄົນອື່ນ ແລະ ຖ່ອມຕົວລົງ. ພະເຈົ້າບໍ່ໄດ້ຊົງກ່າວບໍ່ວ່າ ຖ້າພວກເຮົາເຮັດເຊັ່ນນັ້ນ, ພະອົງຈະຊົງຍົກພວກເຮົາຂຶ້ນເມື່ອເຂົ້າໄປໃນສະຫວັນ? ທັງໝົດນີ້ແມ່ນສິ່ງທີ່ພວກເຮົາສາມາດເຮັດໄດ້. ພວກເຮົາຕ້ອງໃຊ້ຊີວິດໂດຍມີຄວາມເຂົ້າໃຈຢ່າງໜ້ອຍກໍໃນຈິດໃຈຂອງພວກເຮົາວ່າ ໂລກນີ້ຕັ້ງຢູ່ບ່ອນໃດໃນຈັກກະວານອັນກວ້າງໃຫຍ່ໄພສານ. ເມື່ອພວກເຮົາດຳລົງຊີວິດແບບນີ້, ຄວາມກະຕືລືລົ້ນກໍຈະຖືກຈຸດປະກາຍຂຶ້ນມາ. ນັ້ນແມ່ນສະຖານທີ່ທີ່ຂ້ອຍຈະໄປໃນອະນາຄົດ. ພວກເຮົາຕ້ອງເຂົ້າໃຈເລື່ອງນີ້ໃນລະດັບໜຶ່ງ. ໂລກຂອງພະເຈົ້າເປັນແນວໃດ? ເປັນໂລກທີ່ບໍ່ສາມາດວັດແທກໄດ້. ພວກທ່ານເຂົ້າໃຈເລື່ອງນີ້ບໍ່? ແລ້ວພວກເຮົາຄວນຕັ້ງຄວາມຫວັງໄວ້ຢູ່ໃສ? ຂໍໃຫ້ພວກເຮົາຢ່າລືມວ່າໂລກທີ່ຮຸ່ງເຮືອງກຳລັງລໍຖ້າພວກເຮົາຢູ່. ສຳລັບອັກຄະທູດໂປນ, ວັດຖຸສິ່ງຂອງທັງໝົດທີ່ລາວມີຢູ່ໃນໂລກນີ້ ເຊັ່ນ ການສຶກສາ, ຖານະທາງສັງຄົມ, ສິດອຳນາດ ແລະ ຄວາມຮູ້ທາງໂລກທັງໝົດທີ່ລາວໄດ້ຮັບມາ ແມ່ນບໍ່ມີຄວາມໝາຍຫຍັງເລີຍ. 자신이 가졌던 그 모든 이 땅의 소소한 지식들. ລາວໄດ້ຮັບຮູ້ວ່າສິ່ງທັງໝົດນີ້ບໍ່ມີຄ່າຫຍັງເລີຍຕໍ່ໜ້າພະເຈົ້າຜູ້ທີ່ຊົງປົກຄອງຈັກກະວານທັງໝົດ. ລາວໄດ້ຖ່ອມຕົວລົງ ແລະ ກົ້ມຫົວລົງໂດຍສັນຊາດຕະຍານ. ນີ້ແມ່ນເຫດຜົນທີ່ອັກຄະທູດໂປນໄດ້ທຸ່ມເທທັງຫົວໃຈ ແລະ ຄວາມນຶກຄິດຂອງລາວ ເພື່ອປະກາດເລື່ອງອານາຈັກຂອງພະເຈົ້າໃນທຸກບ່ອນທີ່ລາວໄປ ບໍ່ແມ່ນບໍ? ຂໍໃຫ້ພວກເຮົາເປີດໄປໃນ 2 ໂກລິນໂທ ບົດທີ 12 ຂໍ້ທີ 1. ຂໍໃຫ້ມາເບິ່ງໃນບົດທີ 12 ຂໍ້ທີ 1. ເຮົາຈຳເປັນຕ້ອງອວດ, ເຖິງແມ່ນວ່າການອວດນັ້ນບໍ່ໄດ້ຜົນດີຫຍັງກໍຕາມ. ແຕ່ບັດນີ້ເຮົາຈະເວົ້າເຖິງນິມິດກັບການເປີດເຜີຍຕ່າງໆ, ເຊິ່ງເຮົາໄດ້ຮັບຈາກພະຜູ້ເປັນເຈົ້າ. ເຮົາຮູ້ຊາວຄຣິດຜູ້ໜຶ່ງທີ່ພະເຈົ້າໄດ້ຮັບລາວຂຶ້ນໄປຍັງຟ້າສະຫວັນຊັ້ນສູງສຸດໄດ້ 14 ປີມາແລ້ວ. ເຮົາບໍ່ຮູ້ວ່າພະເຈົ້າໄດ້ຮັບລາວຂຶ້ນໄປແທ້ຫຼືບໍ່, ຫຼືອາດເປັນພຽງແຕ່ນິມິດກໍໄດ້, ພະເຈົ້າເທົ່ານັ້ນຮູ້ເລື່ອງນີ້. ແມ່ນແລ້ວ, ເຮົາຮູ້ວ່າພະເຈົ້າໄດ້ຮັບຊາຍຄົນນັ້ນຂຶ້ນໄປຍັງທີ່ສຸກກະເສີມ. ອີກເທື່ອໜຶ່ງ, ເຮົາບໍ່ຮູ້ວ່າພະເຈົ້າໄດ້ຮັບລາວຂຶ້ນໄປແທ້ຫຼືບໍ່, ຫຼືອາດເປັນພຽງແຕ່ນິມິດກໍໄດ້, ພະເຈົ້າເທົ່ານັ້ນຮູ້ເລື່ອງນີ້. ແລະ ທີ່ນັ້ນລາວໄດ້ຍິນສຽງຕ່າງໆ, ເຊິ່ງບໍ່ມີໃຜເວົ້າອອກເປັນຖ້ອຍຄຳໃດ, ແລະ ເຊິ່ງບໍ່ອະນຸຍາດໃຫ້ໃຜບອກ. ບໍ່ແມ່ນຄວາມຈິງບໍ ທີ່ຫຼັງຈາກໄດ້ເຫັນສະຫງ່າລາສີຂອງສະຫວັນຊັ້ນທີສາມ, ໄດ້ຮັບພະພອນ ແລະ ໄດ້ຮັບການປອບໂຍນຈາກພະເຈົ້າແລ້ວ, ລາວກໍໄດ້ຮັບຮູ້ວ່າມີໂລກທີ່ຍິ່ງໃຫຍ່ກວ່າໂລກໃດໆໃນໂລກນີ້, ແລະ ດ້ວຍເຫດນັ້ນ, ລາວຈຶ່ງໄດ້ແລ່ນຢ່າງພາກພຽນເພື່ອອານາຈັກນັ້ນ ແລະ ຄວາມຊອບທຳຂອງອານາຈັກນັ້ນ. 그 나라와 그 일을 위해서 열심히 달렸던 것 아니겠습니까? ພວກເຮົາບໍ່ຄວນຄິດວ່າໂລກທີ່ເຫັນໄດ້ນີ້ແມ່ນທັງໝົດທີ່ມີຢູ່, ແຕ່ພວກເຮົາຕ້ອງພິຈາລະນາເບິ່ງໂລກອັນກວ້າງໃຫຍ່ໄພສານທີ່ພະເຈົ້າຈະຊົງເປີດເຜີຍແກ່ພວກເຮົາ. ໃຜເປັນຜູ້ສ້າງຈັກກະວານ ແລະ ທຸກສັບພະສິ່ງໃນນັ້ນ? ແມ່ນພະເຈົ້າ. ແລ້ວໃຜເປັນຜູ້ທີ່ປົກຄອງທຸກສັບພະສິ່ງ? ພະເຈົ້າຊົງປົກຄອງທຸກສັບພະສິ່ງ. ຢ່າງໃດກໍຕາມ, ທ່າມກາງອານາຈັກອັນກວ້າງໃຫຍ່ຂອງພະອົງ, ສະຖານທີ່ທີ່ພວກເຮົາເອີ້ນວ່າໂລກນີ້ຊ່າງເລັກນ້ອຍຫຼາຍຈົນເກືອບຈະບໍ່ມີຄວາມສຳຄັນຫຍັງເລີຍ. ແທນທີ່ຈະພະຍາຍາມເປັນຜູ້ທີ່ຍິ່ງໃຫຍ່ທີ່ສຸດໃນໂລກນີ້, ຕັ້ງແຕ່ມື້ນີ້ເປັນຕົ້ນໄປ, ຂໍໃຫ້ພວກເຮົາປ່ຽນຄວາມຄິດ ແລະ ຈິດໃຈຂອງພວກເຮົາ, ເພື່ອວ່າພວກເຮົາຈະໄດ້ກາຍເປັນຜູ້ທີ່ຍິ່ງໃຫຍ່ທີ່ສຸດໃນອານາຈັກຂອງພະເຈົ້າ. ຖ້າພວກທ່ານຖືກຍົກສູງຂຶ້ນໃນໂລກນີ້, ພວກທ່ານຈະເປັນຄົນສຸດທ້າຍໃນອານາຈັກສະຫວັນ. ອາດຈະເບິ່ງຄືວ່າແປກ, ແຕ່ເນື່ອງຈາກພະເຈົ້າເອງໄດ້ຊົງສັນຍາໄວ້, ພວກເຮົາຈຶ່ງຄວນເຊື່ອ ແລະ ປະຕິບັດຕາມພະຄຳຂອງພະອົງ, ບໍ່ແມ່ນບໍ? ອັກຄະທູດໂປນກໍໄດ້ມີຄວາມເຂົ້າໃຈຢ່າງເລິກເຊິ່ງເຊັ່ນກັນ. ດັ່ງນັ້ນ, ລາວຈຶ່ງເວົ້າວ່າ, ຂ້າພະເຈົ້າຈະບໍ່ສົນໃຈ ຫຼື ຢາກຮູ້ສິ່ງອື່ນໃດເລີຍ, ນອກຈາກການເສຍສະຫຼະຂອງພະຄຣິດເທິງໄມ້ກາງແຂນ, ເຊິ່ງພະອົງໄດ້ຊົງກະທຳເພື່ອຂ້າພະເຈົ້າ. ອັກຄະທູດໂປນບໍ່ສາມາດລືມສິ່ງທີ່ລາວໄດ້ເຫັນໃນນິມິດ ແລະ ການເປີດເຜີຍໄດ້. ຂໍໃຫ້ເປີດໄປໃນ 2 ໂກລິນໂທ ບົດທີ 4 ຂໍ້ທີ 16. ເຫດສະນັ້ນ, ພວກເຮົາຈຶ່ງບໍ່ທໍ້ຖອຍຈັກເທື່ອ, ເຖິງແມ່ນວ່າກາຍພາຍນອກຂອງພວກເຮົາພວມຊຸດໂຊມລົງກໍຕາມ, ແຕ່ໃຈພາຍໃນຂອງເຮົາກໍເຂັ້ມແຂງຂຶ້ນໃໝ່ຢູ່ທຸກມື້. ພາຍນອກຂອງພວກເຮົາກຳລັງຊຸດໂຊມລົງເລື້ອຍໆ, ແຕ່ໃຈພາຍໃນຂອງພວກເຮົານັ້ນ, ມີຫຍັງເກີດຂຶ້ນກັບພວກເຮົາພາຍໃນ, ກໍເຂັ້ມແຂງຂຶ້ນໃໝ່ຢູ່ທຸກມື້. ຝ່າຍຄວາມທຸກລຳບາກອັນເບົາບາງ ແລະ ຊົ່ວຄາວທີ່ພວກເຮົາທົນຢູ່ນີ້, ແມ່ນເພື່ອຕຽມພວກເຮົາສູ່ສະຫງ່າລາສີອັນຍິ່ງໃຫຍ່ ແລະ ຕະຫຼອດໄປຈົນຫາທີ່ປຽບບໍ່ໄດ້. ດ້ວຍວ່າພວກເຮົາບໍ່ໄດ້ປັກໃຈໃສ່ສິ່ງທີ່ຕາເຫັນ, ແຕ່ໃສ່ສິ່ງທີ່ຕາບໍ່ເຫັນ. ສິ່ງທີ່ຕາເຫັນກໍເປັນຂອງຊົ່ວຄາວ, ແຕ່ສິ່ງທີ່ຕາບໍ່ເຫັນກໍດຳລົງຢູ່ຕະຫຼອດໄປ. ເຖິງແມ່ນວ່າພວກທ່ານບໍ່ສາມາດເຫັນໄດ້ໃນຕອນນີ້, ແຕ່ສິ່ງຕ່າງໆຂອງໂລກອັນສະຫງ່າລາສີນັ້ນເປັນນິລັນຢ່າງແທ້ຈິງ, ຍິ່ງໃຫຍ່ຢ່າງແທ້ຈິງ ແລະ ຮຸ່ງເຮືອງຢ່າງແທ້ຈິງ. ເປັນເລື່ອງທີ່ໜ້າເສົ້າໃຈທີ່ໄດ້ເຫັນຜູ້ຄົນເຊິ່ງບໍ່ຮູ້ຄວາມຈິງນີ້ ຍັງຄົງຍຶດໝັ້ນກັບສິ່ງຂອງໃນໂລກນີ້ ແລະ ປະຖິ້ມພະສັນຍາ ແລະ ພະພອນອັນຮຸ່ງເຮືອງຂອງພະເຈົ້າຄືກັບວ່າສິ່ງເຫຼົ່ານັ້ນໄຮ້ຄ່າ. ບັນດາທ່ານ, ຂໍຢ່າໄດ້ປະຖິ້ມຄວາມເຊື່ອຂອງພວກເຮົາເດັດຂາດ. ຄຳສັ່ງສອນຂອງພະບິດາ ແລະ ພະມານດາໄດ້ຖືກປະທານໃຫ້ແກ່ພວກເຮົາ ເພື່ອນຳພາພວກເຮົາໄປສູ່ອານາຈັກສະຫວັນ. ໃນອະດີດບໍ່ມີກ້ອງໂທລະທັດ. ເມື່ອຜູ້ຄົນພະຍາຍາມສຳຫຼວດຈັກກະວານ, ສິ່ງທີ່ພວກເຂົາສາມາດເຫັນໄດ້ກໍມີພຽງແຕ່ດວງດາວທີ່ເບິ່ງເຫັນໄດ້ດ້ວຍຕາເປົ່າເທົ່ານັ້ນ. ຢ່າງໃດກໍຕາມ, ດ້ວຍຄວາມກ້າວໜ້າທາງວິທະຍາສາດໃນປັດຈຸບັນ, ພວກເຮົາໄດ້ຄົ້ນພົບດວງດາວທັງໝົດທີ່ຢູ່ໄກເກີນກວ່າຂອບເຂດການເບິ່ງເຫັນຂອງພວກເຮົາແລ້ວ. ຍິ່ງຄົ້ນພົບຫຼາຍເທົ່າໃດ, ພວກເຮົາກໍຍິ່ງປະຫຼາດໃຈກັບຄວາມກວ້າງໃຫຍ່ໄພສານ ແລະ ທຳມະຊາດອັນບໍ່ມີຂອບເຂດ. ຂ້າພະເຈົ້າຄິດວ່ານັກດາລາສາດຜູ້ທີ່ສຶກສາວັດຖຸເທິງທ້ອງຟ້າ ຄົງຈະຮູ້ສຶກເຖິງຄວາມເລິກລັບ ແລະ ຄວາມອັດສະຈັນຂອງພະເຈົ້າຢ່າງເລິກເຊິ່ງຫຼາຍກວ່າຄົນອື່ນໆ. ພວກເຂົາຄົງຈະຮັບຮູ້ໄດ້ດີກວ່າຄົນອື່ນວ່າ ການດຳລົງຢູ່ຂອງມະນຸດເຮົານັ້ນເລັກນ້ອຍພຽງໃດເມື່ອປຽບທຽບກັບສິ່ງອື່ນ. ດ້ວຍເຫດນີ້, ພວກເຮົາຈຶ່ງບໍ່ຄວນຕົກຢູ່ໃນສະຖານະທີ່ຈະຕ້ອງຮ້ອງໄຫ້ ແລະ ຂົບແຂ້ວຂ້ຽວຟັນຢ່າງເດັດຂາດ. ຜູ້ທີ່ຮູ້ ແລະ ເຂົ້າໃຈເຖິງສິ່ງເຫຼົ່ານີ້ຈະເດີນໃນທາງແຫ່ງຄວາມເຊື່ອ, ກ້າວໄປຂ້າງໜ້າຢ່າງແຂງແກ່ນໃນທຸກໆມື້. ແຕ່ຖ້າພວກທ່ານພຽງແຕ່ມາທີ່ຄຣິສຕະຈັກ ແລະ ເຂົ້າຮ່ວມນະມັດສະການຕາມຄວາມຊິນເຄີຍ, ສິ່ງນັ້ນຄົງຈະເຮັດໃຫ້ພະເຈົ້າໂສກເສົ້າໃຈຢ່າງຍິ່ງ. ພະອົງຊົງຕ້ອງຄິດວ່າ, ບໍ່ວ່າເຮົາຈະບອກພວກເຂົາຈັກເທື່ອ, ເປັນຫຍັງພວກເຂົາຈຶ່ງບໍ່ເຂົ້າໃຈ? ເປັນຫຍັງພວກເຂົາຈຶ່ງບໍ່ຮັບຮູ້ຄວາມຈິງ? ສິ່ງນັ້ນຍິ່ງໃຫຍ່ຈົນບໍ່ສາມາດນຳມາປຽບທຽບກັບດວງອາທິດ ແລະ ແຜ່ນດິນໂລກໄດ້ເລີຍ, ແຕ່ເຖິງປານນັ້ນ, ບັນດາລູກຂອງພະອົງກໍບໍ່ໄດ້ເບິ່ງສິ່ງທີ່ຢູ່ໃນສະຫວັນ, ແຕ່ກັບພະຍາຍາມ ແລະ ໃຊ້ເວລາຂອງພວກເຂົາເພື່ອໃຫ້ໄດ້ມາພຽງແຕ່ສິ່ງຂອງຕ່າງໆໃນໂລກນີ້. ຜູ້ທີ່ໂສກເສົ້າຫຼາຍທີ່ສຸດແມ່ນພະບິດາ ແລະ ພະມານດາແຫ່ງສະຫວັນຂອງພວກເຮົາ. ເຖິງແມ່ນວ່າພະເຈົ້າໄດ້ຊົງເປີດເຜີຍຄຳສັ່ງສອນທັງໝົດທີ່ຢູ່ໃນພະຄຳພີແກ່ພວກເຮົາແລ້ວ, ແຕ່ຈະເກີດຫຍັງຂຶ້ນຖ້າພວກເຮົາຍັງບໍ່ທັນໄດ້ພິຈາລະນາວ່າພວກເຮົາຄວນມີຊີວິດຢູ່ເພື່ອສິ່ງໃດ? ຂໍໃຫ້ພວກເຮົາພິຈາລະນາເບິ່ງວ່າ ອັກຄະທູດໂຢຮັນໄດ້ບັນທຶກໄວ້ວ່າ ພະເຈົ້າໄດ້ຊົງປະທານພະສັນຍາໃດແກ່ພວກເຮົາ. ຂໍໃຫ້ມາເບິ່ງໃນພະນິມິດບົດທີ 22 ຂໍ້ທີ 1. ໃນພະນິມິດບົດທີ 22 ຂໍ້ທີ 1 ໄດ້ມີກ່າວໄວ້ວ່າ, ແລ້ວທູດສະຫວັນຕົນນັ້ນກໍໄດ້ໃຫ້ຂ້າພະເຈົ້າເຫັນແມ່ນ້ຳແຫ່ງຊີວິດ, ເປັນແມ່ນ້ຳທີ່ໃສດັ່ງແກ້ວ, ມາຈາກບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າ, ແລະ ໄຫຼລົງທາງກາງຖະໜົນຫົນທາງຂອງນະຄອນ. ແຕ່ລະຂ້າງຂອງແມ່ນ້ຳມີຕົ້ນໄມ້ແຫ່ງຊີວິດ, ເຊິ່ງເກີດໝາກ 12 ຄັ້ງຕໍ່ປີ, ແຕ່ລະເດືອນເກີດໝາກເທື່ອໜຶ່ງ. ໃບຂອງຕົ້ນໄມ້ນີ້ໃຊ້ຮັກສາຊົນຊາດທັງຫຼາຍໃຫ້ດີພະຍາດ. ຢູ່ໃນນະຄອນນີ້ບໍ່ມີສິ່ງໃດທີ່ຕົກຢູ່ໃນຄຳສາບແຊ່ງຂອງພະເຈົ້າ, ບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າຈະຕັ້ງຢູ່ໃນນະຄອນນີ້, ແລະ ພວກຜູ້ຮັບໃຊ້ຂອງພະອົງຈະນະມັດສະການພະອົງ. ພວກເຂົາຈະເຫັນພະເຈົ້າໜ້າຕໍ່ໜ້າ ແລະ ຈະມີຊື່ຂອງພະອົງປະທັບຕາໃສ່ໜ້າຜາກຂອງພວກເຂົາໄວ້. ກາງຄືນຈະບໍ່ມີອີກຕໍ່ໄປ ແລະ ພວກເຂົາຈະບໍ່ຕ້ອງການແສງໂຄມໄຟ ຫຼື ແສງຕາເວັນ, ເພາະວ່າພະຜູ້ເປັນເຈົ້າຈະເປັນແສງແຈ້ງຂອງພວກເຂົາ ແລະ ພວກເຂົາຈະປົກຄອງດັ່ງກະສັດຢູ່ຕະຫຼອດໄປເປັນນິດ. ເມື່ອພະຄຳພີກ່າວວ່າ ພວກທ່ານຈະປົກຄອງດັ່ງກະສັດ, ພວກທ່ານຮູ້ສຶກວ່າສິ່ງນັ້ນຈະເປັນຈິງຫຼືບໍ່? ຂ້ອຍບໍ່ເຄີຍເປັນແມ່ນແຕ່ຜູ້ນຳໃນໝູ່ບ້ານຂອງຕົນເອງ, ຂ້ອຍຈະສາມາດເປັນປະໂລຫິດດັ່ງກະສັດໃນອານາຈັກສະຫວັນໄດ້ແນວໃດ? ເປັນຄວາມຈິງບໍ່ທີ່ພະເຈົ້າຈະຊົງປະທານສະຫງ່າລາສີເຊັ່ນນັ້ນແກ່ພວກເຮົາໃນອານາຈັກສະຫວັນ? ຫຼືວ່າພະອົງພຽງແຕ່ກ່າວພະຄຳເຫຼົ່ານີ້ເພື່ອໃຫ້ຄວາມຫວັງທີ່ເລື່ອນລອຍແກ່ພວກເຮົາ? ຂໍໃຫ້ເຮົາເບິ່ງຂໍ້ທີ 6. ແລ້ວທູດສະຫວັນກໍໄດ້ກ່າວແກ່ຂ້າພະເຈົ້າວ່າ, ຂໍ້ຄຳເຫຼົ່ານີ້, ຂໍ້ຄຳເຫຼົ່ານີ້ເປັນແນວໃດ? ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ແມ່ນໃຜກຳລັງກ່າວພະຄຳເຫຼົ່ານີ້? ພະເຈົ້າໄດ້ຊົງປະທານພະສັນຍາແກ່ພວກເຮົາຢ່າງຊັດເຈນ. ບໍ່ວ່າພວກທ່ານຈະປະເຊີນກັບຄວາມຍາກລຳບາກ ຫຼື ການທົດລອງໃດໆຢູ່ໃນໂລກນີ້, ປະຊາຊົນຂອງເຮົາຜູ້ທີ່ມີພະບັນຍັດຂອງເຮົາຢູ່ໃນໃຈ, ຢ່າສູ່ຢ້ານຄຳຕຳໜິຂອງມະນຸດ. ຢ່າສູ່ຢ້ານຕໍ່ຄຳດູຖູກຂອງພວກເຂົາ, ເພາະຄຳດູຖູກ ແລະ ຄຳຕຳໜິຂອງພວກເຂົາຈະສູນສິ້ນໄປໃນບໍ່ຊ້າ. ທຸກທ່ານ, ຊີວິດແມ່ນບໍ່ຍືນຍາວ. ເວລາຂອງພວກເຮົາທີ່ຈະສັດຊື່ຕໍ່ພະເຈົ້າກໍສັ້ນ ແລະ ເວລາທີ່ຜູ້ຂັດຂວາງພວກເຮົາຈະກີດກັນພວກເຮົາກໍສັ້ນເຊັ່ນກັນ. ຂໍ້ຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ແລ້ວພະຜູ້ເປັນເຈົ້າອົງເປັນພະເຈົ້າ ຜູ້ທີ່ໃຫ້ພະວິນຍານຂອງພະອົງແກ່ພວກຜູ້ປະກາດພະຄຳ ກໍໄດ້ສົ່ງທູດສະຫວັນຂອງພະອົງລົງມາ ເພື່ອສະແດງໃຫ້ພວກຜູ້ຮັບໃຊ້ຂອງພະອົງຮູ້ວ່າຈະເກີດຫຍັງຂຶ້ນອີກໃນບໍ່ຊ້າ. ນີ້ແມ່ນສິ່ງທີ່ພະຄຳພີສັ່ງສອນແກ່ພວກເຮົາ. ບັນດາທ່ານ, ພວກເຮົາຄວນດຳເນີນຊີວິດເພື່ອສິ່ງໃດ? ຖ້າຜູ້ທີ່ຈະກາຍເປັນກະສັດໃນອານາຈັກສະຫວັນໄດ້ສູນເສຍເວລາຂອງຕົນໃນໂລກນີ້ແທນທີ່ຈະໃຊ້ມັນເພື່ອພະເຈົ້າ, ໃນທີ່ສຸດພວກເຂົາຈະຮ້ອງອອກມາວ່າ, ອົງພະຜູ້ເປັນເຈົ້າຂໍໂຜດຊົງເປີດປະຕູແດ່ທ່ານ. ຂໍຊົງເປີດປະຕູໃຫ້ພວກຂ້າພະອົງດ້ວຍ. ບັດນີ້ຂ້າພະອົງໄດ້ຮູ້ສຶກຕົວແລ້ວ, ນັບແຕ່ນີ້ໄປຂ້າພະອົງຈະດຳເນີນຊີວິດຢ່າງຖືກຕ້ອງ. ພະເຈົ້າຈະຊົງກ່າວວ່າ, ເຮົາບໍ່ເຄີຍຮູ້ຈັກພວກເຈົ້າ, ຈົ່ງຖອຍໜີໄປຈາກເຮົາ. ບັນດາທ່ານ, ສິ່ງນີ້ຈະຕ້ອງບໍ່ເກີດຂຶ້ນກັບພວກເຮົາຢ່າງເດັດຂາດ. ຂໍຢ່າໄດ້ລືມວ່າໂລກທີ່ມີສະຫງ່າລາສີກຳລັງລໍຖ້າພວກເຮົາຢູ່. ຈົນກວ່າມື້ທີ່ພະບິດາຈະຊົງສະເດັດມາ, ຈົ່ງຍຶດໝັ້ນໃນຄວາມຫວັງອັນຍິ່ງໃຫຍ່ນີ້ ແລະ ຮັບເອົາຄວາມຝັນອັນຍິ່ງໃຫຍ່ນີ້ດ້ວຍຄວາມເຊື່ອ. ຖ້າພວກທ່ານຍາກທີ່ຈະຈິນຕະນາການພາບນີ້, ຂ້າພະເຈົ້າຂໍໃຫ້ພວກທ່ານເຂົ້າໄປຄົ້ນຫາທາງອອນລາຍ ແລະ ຊອກຫາຄຳວ່າ ຂະໜາດຂອງຈັກກະວານ ຫຼື ດວງດາວເທິງທ້ອງຟ້າ. ຂໍ້ມູນທັງໝົດນີ້ກໍຈະປາກົດຂຶ້ນ. ຂ້າພະເຈົ້າຂໍແນະນຳໃຫ້ທ່ານລອງເບິ່ງດ້ວຍຕົນເອງ. ພວກທ່ານຈະຄິດວ່າແທ້ຈິງແລ້ວ ໂລກນີ້ຊ່າງບໍ່ສຳຄັນຫຍັງເລີຍ. ແຕ່ບ່ອນນີ້ແມ່ນສະຖານທີ່ທີ່ຂ້ອຍໄດ້ທຸ່ມເທຫົວໃຈ ແລະ ລົງທຶນທຸກສິ່ງທຸກຢ່າງ. ພະເຈົ້າໄດ້ຊົງສະເດັດມາສູ່ໂລກນີ້ດ້ວຍຈຸດປະສົງດຽວ ຄືການນຳພາພວກເຮົາໄປສູ່ອານາຈັກສະຫວັນ. ແລະ ຂ້ອຍກຳລັງດຳເນີນຊີວິດຕາມຄຳສອນຂອງພະອົງແທ້ບໍ່? ພວກເຮົາຄວນກາຍເປັນຜູ້ທີ່ຍ້ອນຄືນເບິ່ງຕົນເອງໃນທຸກໆມື້ ບໍ່ແມ່ນບໍ? ຂໍໃຫ້ເຮົາມາເບິ່ງພະຄຳຂອງພະເຈົ້າໃນໂລມບົດທີ 8 ຂໍ້ທີ 6. ການຖືກຄວບຄຸມໂດຍສັນດານມະນຸດກໍຄືຄວາມຕາຍ, ການຖືກຄວບຄຸມໂດຍພະວິນຍານກໍຄືຊີວິດ ແລະ ສັນຕິສຸກ. ສະນັ້ນແລະມະນຸດຈຶ່ງກາຍເປັນສັດຕູຂອງພະເຈົ້າ ເມື່ອລາວຖືກຄວບຄຸມໂດຍສັນດານມະນຸດ, ດ້ວຍວ່າລາວບໍ່ເຊື່ອຟັງບັນຍັດຂອງພະເຈົ້າ, ຕາມຈິງແລ້ວລາວເຊື່ອຟັງພະບັນຍັດກໍບໍ່ໄດ້. ຄົນທີ່ເຊື່ອຟັງສັນດານມະນຸດຂອງຕົນກໍເປັນທີ່ພໍໃຈພະເຈົ້າບໍ່ໄດ້. ແຕ່ພວກເຈົ້າບໍ່ໄດ້ດຳເນີນຊີວິດຕາມສັນດານມະນຸດບອກພວກເຈົ້າ, ກົງກັນຂ້າມ ພວກເຈົ້າດຳເນີນຊີວິດຕາມພະວິນຍານບອກພວກເຈົ້າ. ຜູ້ໃດກໍຕາມທີ່ບໍ່ມີພະວິນຍານຂອງພະຄຣິດກໍບໍ່ເປັນຂອງພະອົງ. ຂໍໃຫ້ມາສືບຕໍ່ໃນຂໍ້ທີ 12. ສະນັ້ນແລະພີ່ນ້ອງທັງຫຼາຍຂອງເຮົາເອີຍ, ພວກເຮົາຈຶ່ງມີຂໍ້ຜູກພັນ, ແຕ່ບໍ່ແມ່ນຂໍ້ຜູກພັນໃນການດຳເນີນຊີວິດຕາມສັນດານມະນຸດຕ້ອງການໃຫ້ພວກເຮົາເຮັດ. ດ້ວຍວ່າຖ້າພວກເຈົ້າດຳເນີນຊີວິດຕາມສັນດານມະນຸດ, ພວກເຈົ້າກໍຈວນຈະຕາຍ, ແຕ່ຖ້າໂດຍພະວິນຍານ, ພວກເຈົ້າກໍພວມທຳລາຍກິດຈະການອັນພາໃຫ້ເຮັດບາບ, ແລະ ພວກເຈົ້າກໍຈະໄດ້ຊີວິດ. ຄົນໃດທີ່ມີພະວິນຍານຂອງພະເຈົ້ານຳພາ, ຄົນນັ້ນກໍເປັນລູກຂອງພະເຈົ້າ. ດ້ວຍວ່າພະວິນຍານທີ່ພະເຈົ້າໄດ້ໂຜດໃຫ້ພວກເຈົ້ານັ້ນ ບໍ່ເຮັດໃຫ້ພວກເຈົ້າເປັນທາດ ແລະ ກໍ່ໃຫ້ເກີດຄວາມຢ້ານກົວ, ແຕ່ພະວິນຍານເຮັດໃຫ້ພວກເຈົ້າເປັນລູກຂອງພະເຈົ້າ, ແລະ ໂດຍລິດອຳນາດແຫ່ງພະວິນຍານບໍລິສຸດ, ພວກເຮົາຈຶ່ງເອີ້ນພະເຈົ້າວ່າ ອັບບາ ພະບິດາ. ພະວິນຍານຂອງພະເຈົ້າຮ່ວມກັບວິນຍານຂອງພວກເຮົາປະກາດວ່າ ພວກເຮົາເປັນລູກຂອງພະເຈົ້າ. ໃນເມື່ອເປັນລູກຂອງພະອົງແລ້ວ, ພວກເຮົາກໍຈະໄດ້ມີສ່ວນຮັບພອນຕ່າງໆ ທີ່ພະອົງໄດ້ຈັດໄວ້ສຳລັບປະຊາຊົນຂອງພະອົງ, ແລະ ພວກເຮົາກໍຍັງຈະໄດ້ມີສ່ວນຮ່ວມກັບພະຄຣິດໃນສິ່ງທີ່ພະເຈົ້າໄດ້ຮັກສາໄວ້ສຳລັບພະອົງ, ດ້ວຍວ່າຖ້າທົນທຸກຮ່ວມກັບພະຄຣິດ, ພວກເຮົາກໍຈະໄດ້ຮັບສະຫງ່າລາສີຮ່ວມກັບພະອົງ. ເມື່ອພວກທ່ານຄິດເຖິງສະຫງ່າລາສີແຫ່ງອານາຈັກສະຫວັນ, ຫົວໃຈຂອງພວກທ່ານກໍອົດບໍ່ໄດ້ທີ່ຈະເຕັ້ນແຮງຂຶ້ນໃນທຸກໆມື້. ຄົນບາບຄືຂ້ອຍໄດ້ເຮັດຄວາມດີຫຍັງໄວ້, ພະເຈົ້າຈຶ່ງໄດ້ຊົງກະກຽມອະນາຄົດອັນຍິ່ງໃຫຍ່, ຈັດຕຽມໂລກອັນມະຫັດສະຈັນ ແລະ ປະທານແຕ່ລະມື້ທີ່ເຕັມໄປດ້ວຍຄວາມຮູ້ສຶກຕື່ນຕັນໃຈ ແລະ ຄວາມຄາດຫວັງທີ່ໜ້າຕື່ນເຕັ້ນເຊັ່ນນີ້. ນີ້ແມ່ນພະຄຸນຫຍັງ ແລະ ນີ້ແມ່ນພະພອນໃດ? ດ້ວຍມຸມມອງ ແລະ ຄວາມເຊື່ອນີ້, ຂໍຈົ່ງກ້າວໄປຂ້າງໜ້າ ແລະ ດຳເນີນຊີວິດດ້ວຍພະລັງທີ່ເຕັມລົ້ນ. ບາດກ້າວຂອງພວກທ່ານຈະເບົາສະບາຍເມື່ອອອກໄປປະກາດ, ແລະ ບາດກ້າວຂອງທ່ານກໍຈະເບົາສະບາຍເມື່ອມາທີ່ຄຣິສຕະຈັກ. ພວກທ່ານຈະຕັ້ງໃຈຢ່າງໜັກແໜ້ນວ່າ, ຂ້ອຍຕ້ອງບອກເລື່ອງໂລກແຫ່ງສະຫວັນນີ້ໃຫ້ຢ່າງໜ້ອຍອີກໜຶ່ງຈິດວິນຍານ. ພວກທ່ານຈະທົນຢູ່ໂດຍບໍ່ອ້າປາກກ່າວໄດ້ແນວໃດ? ຂໍໃຫ້ມາສືບຕໍ່ໃນຂໍ້ທີ 18. ເຮົາເຫັນວ່າຄວາມທຸກລຳບາກຂອງພວກເຮົາໃນເວລານີ້ ບໍ່ອາດທຽບໃສ່ກັບສະຫງ່າລາສີທີ່ຈະຖືກເປີດເຜີຍແກ່ພວກເຮົາໃນພາຍໜ້າໄດ້. ພວກເຮົາຕ້ອງເຂົ້າໃຈວ່າຄວາມທຸກລຳບາກທີ່ພວກເຮົາອົດທົນຢູ່ຊົ່ວໄລຍະໜຶ່ງນັ້ນ ບໍ່ສາມາດທຽບໄດ້ເລີຍກັບສະຫງ່າລາສີທີ່ຈະມາເຖິງ. ຂໍໃຫ້ໄປເບິ່ງໃນຂໍ້ທີ 24. ດ້ວຍວ່າທີ່ພວກເຮົາໄດ້ພົ້ນນັ້ນແມ່ນໂດຍຄວາມຫວັງ, ແຕ່ຖ້າມີຄວາມຫວັງໃນສິ່ງທີ່ຕາເຫັນຢູ່, ສິ່ງນັ້ນກໍບໍ່ເປັນຄວາມຫວັງອັນແທ້ຈິງ. ດ້ວຍວ່າໃຜແດ່ຫວັງໃນສິ່ງທີ່ຕົນເຫັນຢູ່? ແຕ່ຖ້າພວກເຮົາຫວັງໃນສິ່ງທີ່ພວກເຮົາບໍ່ໄດ້ເຫັນ, ພວກເຮົາກໍຄອງຄອຍຖ້າສິ່ງນັ້ນດ້ວຍໃຈອົດທົນ. ນີ້ໝາຍຄວາມວ່າ ຈົ່ງອົດທົນ ແລະ ລໍຖ້າອີກໜ້ອຍໜຶ່ງ, ແລ້ວທ່ານຈະເຫັນວ່າຜົນຈະເປັນແນວໃດ. ດັ່ງເຊັ່ນນີ້, ພະເຈົ້າໄດ້ຊົງປະທານຫຼັກຖານແກ່ພວກເຮົາວ່າ ພວກເຮົາເປັນລູກຂອງພະອົງ. ໂດຍຜ່ານຄຳໝັ້ນສັນຍາແຫ່ງປັດສະຄາ, ພະອົງໄດ້ຊົງປະທານພະກາຍ ແລະ ພະໂລຫິດອັນບໍລິສຸດຂອງພະອົງແກ່ພວກເຮົາ. ພະອົງໄດ້ຊົງກ່າວວ່າ, ຖ້າພວກທ່ານຢູ່ໃນຄຳໝັ້ນສັນຍາໃໝ່, ເຮົາຈະເປັນພະເຈົ້າຂອງພວກທ່ານ ແລະ ພວກທ່ານຈະເປັນປະຊາຊົນຂອງເຮົາ. ເຖິງແມ່ນວ່າຜູ້ຄົນທັງໝົດໃນໂລກອາດຈະອ້າງວ່າພະເຈົ້າເປັນພະເຈົ້າຂອງຕົນ, ແຕ່ໃນທີ່ສຸດ, ພະເຈົ້າຈະຊົງຊອກຫາຜູ້ທີ່ມີ DNA ຂອງພະອົງ. ບໍ່ໄດ້ກ່າວໄວ້ບໍວ່າພະເຈົ້າຊົງປະທັບຕາໃສ່ທີ່ໜ້າຜາກຂອງພວກເຮົາ? ພະອົງຊົງຮູ້ທຸກສິ່ງ. ແນ່ນອນວ່າຊີວິດປະຈຳວັນຂອງພວກເຮົາໃນໂລກນີ້ກໍມີຄວາມສຳຄັນຢ່າງຍິ່ງ. ແຕ່ການມີຊີວິດຢູ່ພຽງແຕ່ເພື່ອມື້ນີ້ ໂດຍບໍ່ມີຄວາມຫວັງໃນອະນາຄົດໃນສະຫວັນນັ້ນ ເປັນສິ່ງທີ່ໜ້າເສົ້າໃຈຢ່າງແທ້ຈິງ. ໃນຂະນະທີ່ພວກເຮົາເບິ່ງໄປທີ່ອະນາຄົດ, ຂໍໃຫ້ພວກເຮົາເອົາຊະນະຄວາມຍາກລຳບາກ ແລະ ຄວາມເຈັບປວດທັງໝົດຂອງມື້ນີ້. ຂໍໃຫ້ພວກເຮົານຳພາຈິດວິນຍານອີກຫຼາຍດວງໄປສູ່ການກັບໃຈປ່ຽນໃໝ່ ແລະ ນຳພວກເຂົາມາສູ່ອ້ອມແຂນຂອງພະບິດາແຫ່ງສະຫວັນ, ພະອານສາງຫົງ ແລະ ພະມານດາແຫ່ງສະຫວັນ, ເຢຣູຊາເລັມໃໝ່, ຜູ້ທີ່ຊົງປະທານຄວາມຈິງແກ່ພວກເຮົາ. ຂ້າພະເຈົ້າອະທິຖານວ່າ, ເຊັ່ນດຽວກັບອັກຄະທູດໂປນ, ພວກເຮົາຈະແລ່ນໄປສູ່ອານາຈັກສະຫວັນໃນທຸກໆມື້ດ້ວຍຫົວໃຈທີ່ເຕັມໄປດ້ວຍຄວາມມຸ່ງຫວັງຢ່າງຊົມຊື່ນຍິນດີ. ຫວັງວ່າພວກທ່ານຈະໄດ້ຮັບພະຄຸນຢ່າງຫຼວງຫຼາຍຜ່ານພະຄຳໃນມື້ນີ້. ຂ້າພະເຈົ້າຂໍຈົບເທດສະໜານີ້. ຂໍຂອບໃຈ.